ເລື່ອງລາວຂອງວິທີການເລີ່ມຕົ້ນຂາຍ, ການຈູງໃຈ ແລະ ການເປີດໃຈລູກຄ້າ. ເຮົາເວົ້າໃຫ້ຟັງວ່ານີ້ ວິທີການຈູງໃຈຄົນ ຫຼືວ່າສິລະປະແຫ່ງການຈູງໃຈຄົນ ກະຄືມີຢູ່ສອງຂໍ້. ຂໍ້ທີໜຶ່ງ ໃຫ້ເວົ້າເຖິງສິ່ງທີ່ຜູ້ອື່ນຕ້ອງການ. ຜູ້ໃດທີ່ນັ່ງຄຸຍກັບເຮົາ ໃຫ້ເວົ້າເຖິງສິ່ງທີ່ເຂົາຕ້ອງການ. ຫຼັງຈາກເວົ້າເຖິງສິ່ງທີ່ເຂົາຕ້ອງການແລ້ວ ໃຫ້ບອກເຖິງວິທີ ແລະ ຂັ້ນຕອນທີ່ເຮົາຈະພາເຂົານີ້ໄປເອົາໃນສິ່ງທີ່ເຂົາຕ້ອງການນັ້ນໃຫ້ສຳເລັດ ແລະ ເຂົາກໍຈະເດີນນຳເຮົາ ກະຈູງໃຈເຂົາໄປນຳເຮົາໄດ້ເນາະ. ເລື່ອງໃດກໍຕາມທຸກທ່ານ ເວລາເຂົາຕ້ອງການເລື່ອງໃດ ຮູ້ຈັກຄວາມຕ້ອງການເຂົາແລ້ວ ແລະ ເຮົາເວົ້າໃນສິ່ງທີ່ເຂົາຕ້ອງການ ຂະຢີ້ເຖິງບັນຫາ ຂະຢີ້ເຖິງສິ່ງທີ່ເຂົາຕ້ອງການ ໃຫ້ເຂົາຮູ້ສຶກວ່າເຮົານີ້ມີສ່ວນຮ່ວມກັບເຂົາ ແລະ ເຮົາກໍບອກເຖິງວິທີຂັ້ນຕອນຕ່າງໆ ທີ່ເຮົາມີວິທີແບບໃດທີ່ຈະພາເຂົານັ້ນໄປເອົາໃນສິ່ງທີ່ເຂົາຕ້ອງການນັ້ນມາໄດ້ຢ່າງເຫັນພາບຊັດເຈນ ແລະ ເຂົາຊິເດີນນຳເຮົາ ຕາມເຮົາ. ນີ້ຄືວິທີການຈູງໃຈຄົນເຂົ້າສູ່ເສັ້ນທາງຂອງເຮົາ ໃຫ້ເໝາະສົມກັບກຸ່ມຄົນເນາະ. ກຸ່ມຄົນໃນທຸລະກິດຂອງເຮົານີ້ມີທັງໝົດຢູ່ສາມກຸ່ມເນາະ. ໜຶ່ງ ກຸ່ມຜູ້ບໍລິໂພກ, ສອງ ກຸ່ມນັກຂາຍ, ສາມ ກຸ່ມຂະຫຍາຍທຸລະກິດ, ມີຢູ່ສາມກຸ່ມນີ້ເອງ. ສະນັ້ນ ກຸ່ມຜູ້ບໍລິໂພກ ຖ້າເຮົາພົບເຈີກຸ່ມຜູ້ບໍລິໂພກ ເຮົາຕ້ອງຮູ້ຄວາມຕ້ອງການເຂົາ. ຄວາມຕ້ອງການຂອງຜູ້ບໍລິໂພກ ເຂົາຕ້ອງການຫຍັງ? ເຂົາຕ້ອງການສິນຄ້າດີ ມີຄຸນນະພາບ ຄຸ້ມຄ່າກັບເງິນທີ່ເຂົາຈ່າຍອອກມາໃຫ້ເຮົາ. ຖ້າເຂົາຊື້ນຳເຮົາແລ້ວ ເຮົາມີຂອງແຖມນຳ ຍິ່ງເປັນການດີ ຍິ່ງເປີດໃຈໄວ. ສະນັ້ນ ເຮົາກະແນະນຳສິນຄ້າໃຫ້ຖືກກັບກຸ່ມຄົນ ແນະນຳໃຫ້ເຂົາຊື້ໃຊ້ ຊື້ກິນ ຊື້ໄປທົດລອງໃຊ້ກ່ອນ. ຫຼັງຈາກນັ້ນແລ້ວ ເຮົາກະ ເມື່ອເຂົາໃຊ້ດີໃຊ້ໄດ້ແລ້ວ ຖ້າເຂົາເປັນກຸ່ມຜູ້ບໍລິໂພກ ກະແນະນຳເຊັດທົດລອງໃຊ້ ຂາຍເປັນເຊັດເລີຍເນາະ ແລ້ວກະເຊັດເປີດໃຈ A B C D ແນະນຳເຂົາ. ກຸ່ມນັກຂາຍ ກຸ່ມນັກຂາຍນີ້ ຄວາມຕ້ອງການຂອງເຂົາຄື ເຂົາຕ້ອງການກຳໄລ ກຳໄລສູງໆ ແລະ ສິນຄ້າຕ້ອງຂາຍງ່າຍ ຊື້ມາແລ້ວບໍ່ກອງຂອງ ຕ້ອງຂາຍໄດ້. ສະນັ້ນ ຖ້າຊື້ໄປແລ້ວໄດ້ໂປຣໂມຊັນຂອງແຖມນຳຍິ່ງດີເນາະ. ສິນຄ້າຕ້ອງຂາຍໄດ້ຂາຍໄວ ມີຄົນຊ່ອຍສອນການຂາຍຍິ່ງດີ. ນີ້ຄືຄວາມຕ້ອງການຂອງກຸ່ມນັກຂາຍເນາະ ກຸ່ມນັກຂາຍ. ສະນັ້ນ ເຮົາຕ້ອງແນະນຳເຊັດຕາມເຣດຂາຍ ເພາະວ່າສິນຄ້າຂອງເຮົານີ້ ອອກແບບມາເປັນເຣດຢູ່ແລ້ວເນາະ ເຣດ 3 ອັນ 6 ອັນ 12 ອັນ 20 ອັນ ກະຕັດຖືກໆລົງຕາມນັ້ນ. ການແນະນຳໂຕນີ້ໄປສຳລັບຄົນທີ່ເປັນນັກຂາຍ ຈະເປັນນັກຂາຍເນາະ ເຂົາຕ້ອງການກຳໄລ ຕ້ອງການແບບຂາຍໄດ້ງ່າຍ. ສະນັ້ນ ເວລາເຮົາແນະນຳເຂົາ ການແນະນຳທີ່ເປັນປະໂຫຍດກັບເຂົາ ແນະນຳເຂົາໃນສິນຄ້າທີ່ມັນຂາຍໄດ້ ຂາຍໄດ້ງ່າຍ. ຖ້າເຂົາຂາຍບໍ່ໄດ້ ເຂົາມາຝາກເຮົາຂາຍນີ້ນະ ເຮົາຍັງຊ່ອຍເຂົາຂາຍໄດ້. ໃຫ້ເຮົາເຊຍແບບນີ້ເດີ ສຳລັບນັກຂາຍ ເວລາເຮົາບອກເຂົາໃຫ້ຖືກກັບກຸ່ມຄົນ. ຖ້າກຸ່ມນັກຂະຫຍາຍທຸລະກິດຢູ່ແລ້ວນະ ເຂົາຕ້ອງການຄະແນນສູງໆ ຕ້ອງການປິດຕຳແໜ່ງໄດ້ໄວ ເຂົາຕ້ອງການຄ່າແນະນຳສູງໆ ຫຼືວ່າເຊັດທຸລະກິດໄປໂລດ ເພາະວ່າເຮົາມາເຮັດເພື່ອທຸລະກິດເດ້. ເຮົາຕ້ອງເອົາຕຳແໜ່ງທຸລະກິດກ່ອນ ຫຼັງຈາກນັ້ນແລ້ວ ເຮົາຈັ່ງມາຮຽນຮູ້ການຂະຫຍາຍ ແລ້ວເຮົາຈັ່ງເຂົ້າໃຈຄົນ ຈົບນະ ໃນການຈູງໃຈຄົນ ຫຼືການແນະນຳຈູງໃຈຄົນ ແນະນຳສິນຄ້າໃຫ້ຖືກກັບກຸ່ມຄົນເນາະ. ສິນຄ້າເຮົາມີຕອບໂຈດທັງຜູ້ບໍລິໂພກ ຕອບໂຈດທັງຜູ້ຂາຍ ຕອບໂຈດທັງຜູ້ຂະຫຍາຍເຄືອຂ່າຍ. ສະນັ້ນ ເວລາເຮົາຈະເປີດໃຈ ຫຼືວ່າຈູງໃຈເຂົາເຮັດ ໃຫ້ເວົ້າປະໂຫຍດຂອງເຂົາ ແລ້ວກະໄປຕອບໂຈດຄວາມຕ້ອງການຂອງເຂົາເນາະ ແລະ ແກ້ໄຂບັນຫາຊ່ອຍເຂົາ. ອັນໃດທີ່ເຂົາຈະເສຍເງິນຫຼາຍ ຂາດທຶນຫຼາຍ ເຮົາພະຍາຍາມຢ່າໃຫ້ເຂົາເປັນເນາະ ພະຍາຍາມໃຫ້ເຂົາໄດ້ປະໂຫຍດໄວ ໃຫ້ເຂົາໄດ້ໄວ ຄືໂດຍທີ່ໃຊ້ທຶນໜ້ອຍ ແລ້ວເອົາສິນຄ້າໄປໃຊ້ເອງກ່ອນ. ຖ້າເຮົາໃຊ້ດີໃຊ້ໄດ້ ປະທັບໃຈແລ້ວນະ ຂາຍມັນບໍ່ຍາກເລີຍ. ເຮົາຈັ່ງມາຊື້ເຣດຂາຍ ເຮົາຊື້ເຣດຂອງອັນນັ້ນ ເຮົາຕິດໃຈ ມີລູກຄ້າຖາມນີ້ນະ ຖາມອັນນັ້ນ ໂລຊັນນ້ຳຫອມຫຼາຍ ເຮົາກໍເອົາເຣດໂລຊັນນ້ຳຫອມໄປ 11 ເທົ່າໃດ 15 ເທົ່າໃດ 20 ເທົ່າໃດ ມັນກໍມີເຣດຕ່ຳໆລົງ. ເຮົາໄປຂາຍລາຄາສະມາຊິກ ເຮົາກໍໄດ້ກຳໄລ ເຫັນບໍ່? ນີ້ເໝືອນກັນ ທຸກຢ່າງເຮົາຈັ່ງໄປນຳສະເໜີ ຖ້າເຂົາມັກຂາຍ ຖ້າເຂົາບໍ່ມັກຂາຍ ເຂົາຊື້ໃຊ້ຢ່າງດຽວ. ແຕ່ຄັນຊື້ໃຊ້ຢ່າງດຽວ ບໍ່ສົນໃຈທຸລະກິດ ເຮົາກໍແນະນຳຂາຍເປັນອັນ ເພື່ອເຮົາໄດ້ກຳໄລນຳເນາະ. ແລ້ວກໍເຮົາກໍມີຊື້ສາມແຖມ ຄືຈັ່ງສະບູນີ້ ຊື້ສອງແຖມໜຶ່ງ ກໍແລ້ວແຕ່ຈັ່ງໄປເຮັດໂປຣເອົາກໍໄດ້ ເພາະວ່າຜູ້ບໍລິໂພກເຂົາຕ້ອງການແຄ່ນັ້ນເອງ. ອັນນັ້ນໄປຄິດເອົາເດີ. ແຕ່ສ່ວນນັກຂາຍເຂົາຕ້ອງການກຳໄລ ກໍຊື້ເຊັດໃດທີ່ມັນໄດ້ກຳໄລສູງ ແລ້ວກໍໄປຂາຍຕໍ່ໄດ້ ກໍແນະນຳເຂົາແບບນັ້ນ. ຖ້າວ່າກຸ່ມຂະຫຍາຍເຄືອຂ່າຍ ເຂົາບໍ່ຕ້ອງການຕົວນັ້ນດອກ ເຂົາຕ້ອງການຄະແນນ ຕ້ອງການຄ່າແນະນຳສູງໆ. ສະນັ້ນ ເຊັດປະຊາສຳພັນກັບເຊັດທຸລະກິດຕອບໂຈດເຂົາໄດ້ດີມາກເລີຍເນາະ. ອັນນີ້ຄືວິທີການແນະນຳເຊັດຕ່າງໆ ສິນຄ້າ. ສະບາຍເນາະ. ເຮົາມາເບິ່ງເນາະ ຄູ່ມື້ເຮົາມາເບິ່ງທຸລະກິດເນາະ ທຸລະກິດນີ້ເປັນຫຍັງມັນຕ້ອງເປັນລັກສະນະຈັ່ງຊີ້? ຫຼາຍໆຄົນ ທີ່ຈິງທຸລະກິດເຄືອຂ່າຍມັນມາບ້ານເຮົາຫຼາຍເດ້ຊັ້ນ ມັນມາຕັ້ງແຕ່ຫຼາຍປີແລ້ວ ແຕ່ຄົນມັນບໍ່ສຳນຶກຮູ້ ບໍ່ຍອມເຂົ້າໃຈເນາະ. ເຫັນບໍ່? ຍິ່ງເຈົ້າບໍ່ສົນໃຈ ມັນກໍບໍ່ໄດ້ຕາຍທຸລະກິດ ມັນກໍໄປຂອງມັນໄປ ມັນກໍມາເລື້ອຍໆ ເລື້ອຍໆ ເລື້ອຍໆ ເລື້ອຍໆ. ຫຼາຍປີຜ່ານມານີ້ ທຸລະກິດເຄືອຂ່າຍແຕກຄົບໆໆ ແຕ່ວ່າເປັນຫຍັງຢູ່ໄປ ມັນຢູ່ບໍ່ໄດ້ດົນ ຢູ່ແລ້ວກໍຫາຍໄປ ຢູ່ແລ້ວກໍຫາຍໄປ ເພາະວ່າວິທີເຮັດຂອງຄົນບໍ່ເປັນ ມີແຕ່ເກັ່ງແຕ່ໄລ່ລາກເອົາຫົວຄິວແລ້ວກໍຖິ້ມ. ບັດນີ້ໃຜກໍໄລ່ລ່າ ໄລ່ລ່າ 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 ໄລ່ລ່າແລ້ວບໍ່ສ້າງ ໄລ່ລ່າແລ້ວບໍ່ສ້າງ ມັນຕາຍເບິດ. ແລ້ວກໍຄຳເວົ້າຂອງຄົນທີ່ເຂົາລົ້ມເລີກໄປ ເຂົາເວົ້າໃຫ້ເຈົ້າ ເຂົາເບື່ອ ເຂົາລຳຄານ ເຂົາຫຍັງ. ບັດຫຼາຍບໍລິສັດມາກໍເປັນລັກສະນະດຽວກັນເບິດ. ມັນບໍ່ແມ່ນການປູກກັນຈິງໆ ສຸດທ້າຍມາແລ້ວກໍໄປຕໍ່ບໍ່ໄດ້. ເຫັນບໍ່? ເຂົາໄປຕໍ່ບໍ່ໄດ້ກໍເພາະວ່າເຂົາເຮັດທຸລະກິດແບບຖາງແລ້ວກໍຖິ້ມ ຖາງແລ້ວກໍຖິ້ມ ຖາງແລ້ວກໍຖິ້ມ ມັນກໍເລີຍໄປຕໍ່ບໍ່ໄດ້. ອັນນີ້ສຳຄັນເດ້. ຕົງນີ້ນີ້ເປັນສາເຫດທີ່ໃຫ້ຄົນເຂົາເບື່ອ ເພາະວ່າເຂົາບໍ່ໄດ້ຖືກສ້າງຈິງໆ ເຂົາຖືກກິນຄິວແລ້ວກໍຖິ້ມ ກິນຫົວຄິວແລ້ວກໍຖິ້ມ. ອັນນີ້ຄືບັນຫາຂອງທຸລະກິດເຄືອຂ່າຍ. ເຄືອຂ່າຍເນາະ ມັນມາເຂົ້າບ້ານເຮົານີ້ຫຼາຍ ແຕ່ວ່າທຸລະກິດໃດກໍລັກສະນະເໝືອນກັນ ກໍຄືໄລ່ລ່າຄົນ ກິນຫົວຄິວ ຫັກຄໍກິນແລ້ວກໍຖິ້ມ ຫັກຄໍກິນແລ້ວກໍຖິ້ມ. ແລະຄົນທີ່ຫັກຄໍໄດ້ ຄົນທີ່ວິ່ງໄລ່ລ່າໄດ້ ກໍໄດ້ເງິນ ມີລາຍໄດ້ ກໍຍິ້ມ ມີຄວາມສຸກ ໂອ້ຍ ສຸດຍອດ. ແຕ່ວ່າຄົນຖືກຫັກຄໍນັ້ນ ຖືກຂາຍຝັນໃຫ້ໄວ້ ແລ້ວກໍບໍ່ເຮັດຫຍັງຕໍ່ ບໍ່ເຄື່ອນຕໍ່ ບໍ່ມີການປູກ ບໍ່ມີການສ້າງ ບໍ່ມີການຂັບເຄື່ອນ ແລະຄຳເວົ້າລົບ ລົບ ລົບ ໄປໃສກໍລົບ ລົບ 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 ແລ້ວມັນແມ່ນຄວາມເຂົາ. ອັນນີ້ຄືເຮົາຜິດເດ້ ເຫັນບໍ່? ບັດນີ້ພໍໄອ້ພວກໄລ່ລ່າເກັ່ງນີ້ ສຸດທ້າຍມາໄລ່ລ່າບໍລິສັດນີ້ເບິດແລ້ວ ໄປຊວນໃຜ ໃຜກໍຊາແລ້ວ ໃຜກໍບໍ່ເຮັດນຳແລ້ວ ໃຜກໍຕາຍນຳແລ້ວ ກໍຍ້າຍບໍລິສັດໃໝ່ໄປ ແລ້ວໄປເອົາບໍລິສັດອັນອື່ນມາໃໝ່ ກໍມາໄລ່ລ່າຄົນເກົ່າທີ່ມີຢູ່ ມາປ່ຽນບໍລິສັດເວົ້າ ກໍຫັກຄໍໃໝ່ອີກ. ພໍຫັກເບິດແລ້ວ ກໍຖິ້ມອີກ ເພາະນິໄສເກົ່າເດ້ ໄປຕໍ່ບໍ່ໄດ້ ແລ້ວກໍຍ້າຍບໍລິສັດໃໝ່ອີກ ແລ້ວກໍເອົາບໍລິສັດໃໝ່ມາຫັກຄໍຄົນເກົ່າ ກັບໄປກັບມາ ກັບມາກັບໄປ ສຸດທ້າຍມາແລ້ວກໍ ເຂົາກໍເລີຍເບື່ອ. ທຸລະກິດໃດກໍຕາມທີ່ມາເປີດ ທຳອິດນີ້ຫຼູຫຼາ ສຸດທ້າຍມາຫາຍແວັບ. ເປັນຫຍັງ? ມັນຕ້ອງມີວິທີເຮັດທຸກທ່ານ. ເຮົາຕ້ອງເຮັດເໝືອນປູກເຂົ້າຕິທຸກທ່ານ. ເວລາເຮົາຊາວນານີ້ເນາະ ຊາວນາມາແລ້ວ ຕ້ອງເຮັດໃຫ້ນາໂຕນັ້ນຫັ້ນກາຍເປັນນາທີ່ເຮົາຕ້ອງເຮັດໃນແຕ່ລະປີ ບໍ່ແມ່ນຊາວຖິ້ມ ຊາວຖິ້ມ ຊາວຖິ້ມ. ສະນັ້ນ ເຮົາຕ້ອງຮູ້ຈັກວິທີຊາວ ຮູ້ຈັກວິທີປ້ານກັນແທນາ ຮູ້ຈັກວິທີໄຖນາຮຸດ ຮູ້ຈັກວິທີເຮັດນາ ໃຫ້ເປັນນາໂຕນີ້ຕ້ອງສາມາດທຳກິນໄດ້ຕະຫຼອດ. ເຮົາຊິເຮັດຈັ່ງໃດ? ມັນຕ້ອງມີວິທີ. ສະນັ້ນ ຂ້າພະເຈົ້າພະຍາຍາມເຮັດລະບົບນີ້ມາຫຼາຍປີແລ້ວທຸກທ່ານ ແລ້ວກໍເຮັດໃຫ້ມັນເຕີບໂຕມາຕະຫຼອດ ຈົນໄປເຮັດກັບບໍລິສັດໃດກໍເຕີບໂຕ ໄປບໍລິສັດນີ້ກໍເຕີບໂຕ ເຕີບໂຕ. ບໍ່ແມ່ນວ່າຂ້າພະເຈົ້າເກັ່ງຂາຍໃດ ຂ້າພະເຈົ້າບໍ່ໄດ້ດູຂາຍປານນັ້ນ ແຕ່ຂ້າພະເຈົ້າມີຄວາມສາມາດດ້ານການສ້າງກຸ່ມຄົນ ເຮັດໃຫ້ກຸ່ມຄົນມີຜົນປະໂຫຍດເນາະ ເຮັດໃຫ້ເຂົາໄດ້ຜົນປະໂຫຍດ. ສາມຂໍ້ທີ່ຂ້າພະເຈົ້າເຄີຍເວົ້າຜ່ານມາຕະຫຼອດເນາະ ກໍຄື ໜຶ່ງ ເຮົາຕ້ອງໄປຫາໃຜ ຕ້ອງໃຫ້ເຂົາໄດ້ປະໂຫຍດຈາກເຮົາ. ສອງ ເຂົາມີບັນຫາຫຍັງເກົ່າໆຜ່ານມາ ເຮົາຕ້ອງໄປຊ່ວຍເອົາລະບົບຂອງເຮົາໄປແກ້ໄຂບັນຫາຊ່ອຍເຂົາເນາະ. ສາມ ເຮົາຕ້ອງນຳພາເຂົາໄປສູ່ຄວາມສຳເລັດດ້ວຍຄວາມຈິງໃຈ ຍົກເວັ້ນເຂົາບໍ່ຕາມເຮົາມາ. ອັນນີ້ອັນໜຶ່ງ ແລ້ວອັນນີ້ມັນເລື່ອງຂອງເຂົາ ແຕ່ເຮົາຕ້ອງດຶງໃຫ້ມັນເຕັມທີ່ ດຶງໃຫ້ມັນສຸດ. ຕົວທ່ານເໝືອນກັນເນາະ ເວລາເຮົາຊິໄປສ້າງຄົນ ໄປບອກຄົນ ໄປພາຄົນ ຢາກໃຫ້ຄົນແລ່ນນຳເຮົາ ໃຫ້ຄົນເດີນນຳເຮົາ ບໍ່ແມ່ນໄປບອກວ່າລວຍ ລວຍ ໄດ້ເງິນໄດ້ ແລ່ນມາ ມັນຍັງເຫດຜົນບໍ່ທັນພໍເນາະ. ເຮົາເອງນີ້ຕ້ອງເຂົ້າໃຈຄົນກ່ອນວ່າເຂົາຢູ່ກຸ່ມໃດ ເຂົາເປັນຜູ້ບໍລິໂພກ ນັກຂາຍ ຫຼື ນັກຂະຫຍາຍ. ເມື່ອເຮົາຮູ້ກຸ່ມເຂົາແລ້ວ ເຮົາກະສວມວິນຍານໄປ ກໍຄື ໜຶ່ງ ເຮົາຕ້ອງໄປນຳຜົນປະໂຫຍດໄປໃຫ້ເຂົາ. ສອງ ເຮົາຕ້ອງໄປຊ່ວຍເຂົາແກ້ໄຂບັນຫາ. ຄົນເຮົາບໍ່ມີໃຜບໍ່ຢາກໄດ້ດອກ ແຕ່ເຂົາຢາກໄດ້ເບິດ ແຕ່ວ່າເຂົາຕິດເລື່ອງບັນຫາໃນຕົວເຂົາເອງ. ສະນັ້ນ ເຮົາຕ້ອງໄປໂຄຊຊິງ ເອີ້ນວ່າໄປທຳຄວາມເຂົ້າໃຈນຳເຂົາວ່າເຂົາມີບັນຫາເລື່ອງໃດ ເຮົາຊິແກ້ໄຂບັນຫາແບບໃດຊ່ອຍກັນໄດ້. ແລະ ສາມ ເຮົາຕ້ອງຈັບມືເຂົາ ນຳພາເຂົາໄປສູ່ສິ່ງທີ່ເຂົາຕ້ອງໄດ້ດ້ວຍຄວາມຈິງໃຈ. ບໍ່ມີໃຜດອກທ່ານບໍ່ຢາກໄດ້ ບໍ່ມີໃຜດອກ ຄົນທີ່ພາໄປເອົາເງິນ ຄົນທີ່ພາໄປເຮັດທຸລະກິດ ຄົນທີ່ພາໄປເອົາຄວາມດີເຂົ້າເຈົ້າຂອງ ແລະ ປະຕິເສດຢ່າງຢາກລົ້ມຢາກຕາຍ ບໍ່ມີ ຍົກເວັ້ນເຂົາບໍ່ເຊື່ອໝັ້ນເຮົາ ເຂົາບໍ່ເຊື່ອຕົວເຮົາ ເພາະວ່າເຮົາບໍ່ທັນມີອີ່ຫຍັງເປັນແບບວ່າເປັນພາບໃຫ້ເຂົາເຫັນ. ຢ່າລືມວ່າເຮົາຕ້ອງເຮັດສາມຂໍ້ກັບຄົນ ແລ້ວເຂົາຊິເດີນນຳເຮົາ. ໜຶ່ງ ເຮົາຕ້ອງນຳປະໂຫຍດໄປໃຫ້ເຂົາ. ສອງ ເຮົາຕ້ອງຊ່ວຍເຂົາແກ້ໄຂບັນຫາທີ່ເຂົາເຄີຍລົ້ມ ເຄີຍລົ້ມເຫຼວ ເຄີຍໄປຕໍ່ບໍ່ໄດ້ ເຄີຍບໍ່ຈັກຊິເຮັດ ບໍ່ຈັກຊິທຳ. ເຮົາຕ້ອງມີທາງອອກໃຫ້ເຂົາ ແກ້ໄຂບັນຫາຊ່ອຍເຂົາເປັນຊັອດເປັນຊັອດຢ່າງເຫັນພາບຊັດເຈນ. ແລະ ຂໍ້ທີສາມ ເຮົາຈົ່ງຕັ້ງໃຈໄປພາເຂົາສຳເລັດດ້ວຍຮັກແພງກັນຕະຫຼອດໄປ ບໍ່ແມ່ນຕັ້ງໃຈໄປຕັດຄໍເຂົາເຊືອດ ແລ້ວກໍກິນ ແລ້ວກໍໜີ. ກໍເໝືອນກັບຄົນອື່ນເຮັດທຸລະກິດຜ່ານໆມາ ໄລ່ລ່າຄົນກິນຫົວຄິວຖິ້ມ ລ່າຄົນກິນຫົວຄິວຖິ້ມ ແບບນີ້ນີ້ຢ່າເຮັດທຸກທ່ານ ບໍ່ໝັ້ນຄົງດອກ. ສຸດທ້າຍມາ ທ່ານຊິມີແຕ່ຄົນກຽດ ມີແຕ່ຄົນຊັງ ມີແຕ່ຄົນປະຕິເສດເດ້. ຍົກເວັ້ນວ່າເຮົາສາມຂໍ້ເຮົາມີໃຫ້ເຂົາເບິດແລ້ວເນາະ ເຮົາກໍຕ້ອງມີຕົວກົດວ່າ ເຈົ້າຕ້ອງເດີນນຳຂ້ອຍ ໄປນຳກັນ ເດີນນຳກັນ. ຖ້າເຂົາບໍ່ເດີນບໍ່ທຳ ອັນນີ້ແມ່ນຄວາມຜິດຂອງເຂົາ. ບໍ່ແມ່ນເຮົາເດ້ບັດນີ້. ແຕ່ເຮົາຕ້ອງຕັ້ງໃຈ ແຕ່ເຮົາກໍຢ່າໄປຄາດຫວັງເດ້ ຢ່າໄປຄາດຫວັງກັບຜູ້ໃດທັງສິ້ນທຸກທ່ານ ຢ່າໄປຄາດຫວັງ. ຖ້າຄາດຫວັງ ທ່ານຊິເກີດຄວາມທໍ້ ເພາະຂະໜາດຂອງຄວາມຄາດຫວັງຂອງເຮົານີ້ ຂະໜາດຂອງຄວາມທໍ້ຂຶ້ນກັບວ່າເຮົາຄາດຫວັງກັບຄົນສ່ຳໃດ. ຖ້າເຮົາຄາດຫວັງ ຖ້າຊິຄາດຫວັງທັງທີ ກໍຕ້ອງເຂົ້າໃຈຄົນສາມກຸ່ມ. ໜຶ່ງ ຄົນທີ່ເຮົາຈະຄາດຫວັງນຳນີ້ ເຂົາເປັນກຸ່ມຜູ້ບໍລິໂພກບໍ່ ຫຼືເຂົາເປັນນັກຂາຍ ຫຼືເຂົາເປັນນັກຂະຫຍາຍເຄືອຂ່າຍ. ຖ້າເຂົາເປັນນັກຂະຫຍາຍເຄືອຂ່າຍ ຄັນຊິຄາດຫວັງນຳເຂົາ ກະພາເຂົາເຮັດ ພາເຂົາທຳ ພາເຂົາຂະຫຍາຍເຕັມທີ່. ແຕ່ຖ້າວ່າເຂົາເປັນພຽງຜູ້ບໍລິໂພກ ເຮົາໄປຄາດຫວັງເຂົາເປັນນັກທຸລະກິດ ເພາະເຂົາບໍ່ເປັນທຸລະກິດຈັກເທື່ອ ຄຽດ ບໍ່ພໍໃຈ ແລ້ວກໍເລີກ. ອັນນີ້ເຮົາຜິດເດ້ ເຮົາບໍ່ເຂົ້າໃຈຄົນ ເຂົ້າໃຈບໍ່? ເຮົາບໍ່ເຂົ້າໃຈຄົນເນາະ. ໂອເຄ ພິມໄປເລີຍ ພິມໄປເລີຍ ບໍ່ຫຼາຍ ພິມໄປເລີຍເນາະ. ນີ້ແຫຼະ ເວລາເຮົາຊິຄາດຫວັງກັບຄົນກໍຕາມເນາະ ໃຫ້ຄາດໃຫ້ຖືກກຸ່ມກໍໄດ້ ໃຫ້ຄາດຫວັງໃຫ້ຖືກກຸ່ມເນາະ. ຖ້າວ່າເຂົາເປັນພຽງຜູ້ບໍລິໂພກ ຖ້າເຮົາໄປຄາດຫວັງວ່າໃຫ້ເຂົາຊື້ນຳເຮົາທຸກເດືອນ ທຸກເດືອນ ແລ້ວເຮົາໄປບໍລິການເຂົາ ເຮົາກໍຄາດຫວັງຖືກເໝືອນກັນເດ້. ຖືກ. ຖ້າເຂົາເປັນນັກຂາຍ ເຮົາຄາດຫວັງວ່າເຮົາຊິສົ່ງຂອງເຮົານີ້ໄປໃຫ້ເຂົາຂາຍຊ່ອຍ ໃຫ້ເຂົາຂາຍທຸກເດືອນ ທຸກເດືອນ ທຸກເດືອນ ກໍໄດ້ ບໍ່ເປັນຫຍັງ. ເຂົາຂາຍບໍ່ເປັນ ກໍຫາທາງອອກຊ່ອຍກັນກໍໄດ້. ຖ້າເຂົາເປັນນັກຂະຫຍາຍເຄືອຂ່າຍຢູ່ແລ້ວ ເຮົາໄປຄາດຫວັງວ່າເຂົາຕ້ອງຂະຫຍາຍເຄືອຂ່າຍໃຫ້ເຕີບໂຕ ເຮົາກໍໄປວາງແຜນໄປຊ່ວຍເຫຼືອເຂົາລົງພື້ນທີ່ ມັນກໍໄດ້. ເອີ້ນວ່າຄາດຫວັງໃນສິ່ງທີ່ຖືກທາງ ແມ່ນບໍ່ລະ? ກໍຍັງໄດ້ ຂຶ້ນກັບວ່າເຮົາຂະຫຍັນສ່ຳໃດ ດຸສ່ຳໃດ. ແຕ່ຖ້າວ່າເຮົາໄປຄາດຫວັງຜິດກຸ່ມນີ້ຕິ ທໍ້ໄປແບບບໍ່ມີປະໂຫຍດເລີຍ. ທ້າວ ກໍ ສະໝັກມານຳ ເຂົາຫັ້ນເປັນຄົນຊື້ກິນຊິໃຊ້ຊື່ ເຮົາໄປຄາດຫວັງວ່າເຂົາຊິໄປຂາຍ ເຂົາບໍ່ຊື້ຂາຍຈັກເທື່ອ ເຂົາບໍ່ຂາຍຈັກເທື່ອ ເຮົາກໍທໍ້ ໂອ້ ຕາຍແລ້ວ ຄືບໍ່ຂາຍຈັກເທື່ອ ໂອ້ ຊື້ກິນແລ້ວກໍແລ້ວ ຕາຍແລ້ວ ຕາຍແລ້ວ ມາກໍບໍ່ເຮັດຫຍັງ ສະໝັກຊື້ແລ້ວກໍມິດ. ແລ້ວເຮົາໄປຄາດຫວັງ ຄາດຫວັງເຂົາຊິເປັນຜິດກຸ່ມ ເຂົ້າໃຈບໍ່? ເຂົາເຂົ້າມາຊື່ໆ ເຂົາຂາຍຢ່າງດຽວ ເລາະຂາຍຢ່າງດຽວ ເຂົາບໍ່ຊວນຄົນ ເຂົາບໍ່ຂະຫຍາຍຄົນນະ ບໍ່ສົນໃຈກັບຫຍັງ ບໍ່ສົນໃຈ ຂ້ອຍຂາຍຢ່າງດຽວ ບໍ່ສົນໃຈກັບທີມ ບໍ່ສົນໃຈກັບຫຍັງ ເອີ້ນວ່າກຸ່ມນັກຂາຍ. ເຮົາໄປຄາດຫວັງວ່າຂະຫຍາຍຄົນນີ້ຕິ ຊວນຄົນນີ້ຕິ ສຸດທ້າຍມາຜິດກັນຍ້ອນເດ້ທ່ານ. ເຮົາໄປຄາດຫວັງຜິດກຸ່ມ ມັນກໍບໍ່ໄດ້. ສະນັ້ນ ເວລາເຮົາຊິຄາດຫວັງທັງທີ ໃຫ້ຄາດຫວັງໃຫ້ຖືກກຸ່ມຄົນ ເຂົ້າໃຈເນາະ? ອັນນີ້ສຳຄັນ ໃຫ້ເຂົ້າໃຈ ຄົນມີສາມກຸ່ມນີ້ແຫຼະ. ສະນັ້ນ ເຮົາມາເບິ່ງເລີຍວ່າ ໂລກປັດຈຸບັນນີ້ມັນປ່ຽນໄປ ທຸລະກິດມັນກໍປ່ຽນໄປ. ສະໄໝກ່ອນນີ້ ທຸລະກິດນີ້ແມ່ນຜູ້ໃດລວຍ ຜູ້ໃດມີທຶນຫຼາຍ ຜູ້ໃດມີເງິນບຸກຮ້ານໃຫຍ່ໆ ຜູ້ໃດມີເງິນເອົາຂອງເຂົ້າຫຼາຍໆ ດຶງດູດລູກຄ້າເຂົ້າມາຊື້ ຜູ້ນັ້ນນັ້ນເປັນອາເຈ້ ເປັນອາເຈ້ ເປັນອັນນັ້ນ ແບບວ່າເຈົ້າຂອງຮ້ານເນາະ ນັ່ງແບບບໍລິຫານຕ່າງໆ ຄັກວ່າຊັ້ນຊະ. ແຕ່ປັດຈຸບັນນີ້ມັນບໍ່ແມ່ນຊັ້ນຕິ ໂດຍສະເພາະໃນຍຸກໂຄວິດນີ້ ມັນຜູ້ໃດມີຮ້ານກໍປິດ ປິດ ປິດ. ອ້າວ ບັດນີ້ທຸລະກິດແບບນີ້ມັນປ່ຽນໄປທຸກທ່ານ ຂະໜາດຍັກໃຫຍ່ລະດັບໂລກ ເຂົາຍັງປ່ຽນວິທີການເຮັດທຸລະກິດ. ເຂົາເຮັດວິທີໃດຮູ້ບໍ່? ມັນຕ້ອງໄປເອື້ອປະໂຫຍດໃຫ້ຄົນອື່ນ. ຄູ່ມື້ນີ້ຜູ້ໃດເປັນນັກຂະຫຍາຍ ເປັນນັກຂາຍເກັ່ງ ຜູ້ນັ້ນໄດ້ປຽບ. ບໍ່ຕ້ອງມາຜະລິດສິນຄ້າເອງ ບໍ່ຕ້ອງມາເປີດຮ້ານເອງ ບໍ່ຈຳເປັນ ມັນເສຍເງິນຫຼາຍ. ເຮົາມີກຸ່ມລູກຄ້າໃນມື ແລະ ເຮົາພຽງແຕ່ໄປສະໝັກກັບບໍລິສັດໃດໜຶ່ງ ແລະ ເອົາສິນຄ້າໄປຕອບໂຈດໄດ້ ເຮົາບໍ່ມີຄວາມສ່ຽງ. ເຂົ້າໃຈບໍ່? ບໍ່ມີຄວາມສ່ຽງຕໍ່ການປິດຮ້ານ ບໍ່ມີຄວາມສ່ຽງຕໍ່ການຂອງເນົ່າຂອງບູດ ບໍ່ມີຄວາມສ່ຽງເລື່ອງການເບິດອາຍຸສິນຄ້າ ບໍ່ມີຄວາມສ່ຽງເລື່ອງການມາເສຍຄ່າເຊົ່າ ບໍ່ມີຄວາມສ່ຽງເລື່ອງການມາເສຍປະຕັງພາສີຕ່າງໆ ມັນບໍ່ມີຄວາມສ່ຽງ. ເຮົາຫັ້ນ ຍຸກນີ້ມັນປ່ຽນໄປແລ້ວ ຍຸກນີ້ຈະຢູ່ໄດ້ທີ່ສຸດ ມັນຕ້ອງສາມາດໃຫ້ປະໂຫຍດຜູ້ອື່ນ ແລະ ຄົນທີ່ຢູ່ນຳ. ຄົນສ່ວນຫຼາຍນີ້ ຈຳໄວ້ເດີວ່າ ເຂົາຈະໄປຢູ່ບ່ອນໃດກໍຕາມທີ່ເຂົາໄດ້ຜົນປະໂຫຍດ. ຖ້າເຂົາບໍ່ໄດ້ຜົນປະໂຫຍດ ບໍ່ມີໃຜຢູ່. ໜູເໝືອນກັນ ໜູນີ້ມັນຊິມາຫາສວນ ກໍສວນໃດທີ່ມີມັນ ມັນມີອາຫານຂອງມັນ ມັນຈຶ່ງແລ່ນມາກິນເນາະ. ຖ້າບໍ່ມີອາຫານຂອງມັນ ມັນກໍບໍ່ມາເລີຍເນາະ. ທຸກຢ່າງເໝືອນກັນທຸກທ່ານ ຖ້າເຮົາມີປະໂຫຍດໃຫ້ ມີແກ້ໄຂບັນຫາຊ່ອຍເຂົາ ແລະ ເຮົາມີວິທີນຳພາເຂົາໄປສູ່ຄວາມສຳເລັດ ບໍ່ມີໃຜດອກທ່ານ ບໍ່ເຮັດນຳທ່ານ ບໍ່ມີດອກ. ເຂົາກໍມານຳທ່ານທຸກຄັ້ງ ເພາະວ່າບ່ອນອື່ນມັນບໍ່ມີແບບນີ້ ຍົກເວັ້ນເສຍຈາກທ່ານບໍ່ເອົາຄວາມຮູ້ດັ່ງກ່າວທີ່ຂ້າພະເຈົ້າເວົ້າໃຫ້ນີ້ໄປບອກຕໍ່ແຄ່ນີ້ເອງ ບໍ່ໄປນຳໃຊ້ແຄ່ນີ້ເອງ. ມີແຕ່ແຕ່ລະມື້ບໍ່ໄດ້ຄິດເຖິງວ່າຊິເອົາປະໂຫຍດໃຫ້ໃຜ ບໍ່ຄິດເຖິງວ່າຊິໄປຊ່ອຍໃຜແກ້ໄຂບັນຫາ ບໍ່ຄິດເຖິງວ່າຊິໄປຊ່ອຍຜູ້ໃດນີ້ໃຫ້ເຂົາໄດ້ຜົນປະໂຫຍດຈາກແຜນທຸລະກິດ. ຊິຄິດແຕ່ວ່າກູຊິໄປເຮັດຈັ່ງໃດກູຊິໄດ້ກຳໄລ ເຮັດຈັ່ງໃດວ່າກູຊິໄດ້ຫົວຄິວ. ມີແຕ່ດຶງເຂົ້າເຈົ້າຂອງ ດຶງເຂົ້າເຈົ້າຂອງ ດຶງເຂົ້າເຈົ້າຂອງ ແລະ ບໍ່ໄດ້ເປັນການໃຫ້ອອກໄປ ໃຫ້ອອກໄປ. ອັນນີ້ຜິດທຸກທ່ານ ເຂົ້າໃຈເນາະ? ໂລກມັນປ່ຽນໄປແລ້ວ ໂລກມັນປ່ຽນໄປຈົນແບບຢ່າຄິດວ່າມັນຊິກັບຄືນເໝືອນເດີມ ບໍ່ມີແລ້ວເດີເພື່ອນເດີ ບໍ່ມີເນາະ. ໂລກມັນປ່ຽນໄປແລ້ວ ເຮົາຕ້ອງເຮັດທຸລະກິດໃຫ້ຕົງກັບຍຸກກັບສະໄໝເນາະ. ສະນັ້ນທຸລະກິດໃດກໍຕາມທຸກທ່ານ ໃນຍຸກນີ້ນະ ຖ້າຢາກໃຫ້ມັນເຕີບໂຕ ແລະ ຍິ່ງໃຫຍ່ເນາະ ທຸລະກິດນັ້ນຕ້ອງສາມາດທຳລາຍຂໍ້ຈຳກັດ ແລະ ອຳນວຍຄວາມສະດວກໃຫ້ກັບຜູ້ບໍລິໂພກໃຫ້ດີກວ່າທຸລະກິດທີ່ຜ່ານມາ. ຂ້າພະເຈົ້າໄປຮຽນມາຈາກສຳນັກງານເນາະ ຄືຄຸ້ມຄອງຜູ້ບໍລິໂພກຂອງປະເທດໄທເນາະ ແລະ ໄປຮຽນມາຈາກສະມາຄົມຂາຍຕົງຂອງປະເທດໄທ. ເຂົາຈະສອນເລື່ອງລາວຂອງອັນໃດທີ່ມັນຜິດກົດໝາຍ ອັນໃດບໍ່ຜິດກົດໝາຍ ທຸລະກິດຕ້ອງເປັນລັກສະນະໃດມັນຈຶ່ງຈະເຕີບໂຕໃນການສ້າງເຄືອຂ່າຍ. ສະນັ້ນ ທຸລະກິດໃນຍຸກນີ້ ຖ້າຢາກໃຫ້ປະສົບຄວາມສຳເລັດຢ່າງຍິ່ງໃຫຍ່ ທຸລະກິດນັ້ນ ລະບົບນັ້ນນີ້ ຕ້ອງສາມາດທຳລາຍຂໍ້ຈຳກັດຕ່າງໆທີ່ລູກຄ້າເຂົາເຄີຍມີ ແລະ ຕ້ອງອຳນວຍຄວາມສະດວກໃຫ້ກັບຜູ້ບໍລິໂພກໃຫ້ດີກວ່າທຸລະກິດທີ່ເຂົາພົບເຈີທີ່ຜ່ານມາ. ສະນັ້ນ ເວລາເຮົາຈະໄປຄຸຍກັບຜູ້ຄົນ ໄປແນະນຳກັບຜູ້ຄົນ ເຮົາຕ້ອງເຂົ້າໃຈທຸລະກິດວ່າມັນໄປທຳລາຍຂໍ້ຈຳກັດຕ່າງໆຂອງເຂົາທີ່ເຄີຍພົບເຈີຜ່ານມາແບບໃດ ແລະ ມັນອຳນວຍຄວາມສະດວກໃຫ້ກັບຜູ້ບໍລິໂພກ ຜູ້ຊື້ ນັກທຸລະກິດນີ້ ດີກວ່າທຸລະກິດທີ່ເຂົາພົບເຈີໄດ້ແບບໃດ. ສະນັ້ນ ທຸລະກິດຂອງເຮົາຈຶ່ງມີສິນຄ້າຫຼາຍ ລາຄາສິນຄ້າທຸກຢ່າງອອກແບບມາເພື່ອໄປຕອບໂຈດທຸກກຸ່ມຄົນ ຕອບສະໜອງຄວາມຕ້ອງການຂອງເຂົາ ແກ້ໄຂບັນຫາຊ່ອຍເຂົາ ແລະ ກໍນຳພາເຂົາສູ່ຄວາມສຳເລັດໄດ້. ແຜນທຸລະກິດເຮົາກໍບໍ່ຄືກັນກັບທຸລະກິດເຄືອຂ່າຍຕ່າງໆທີ່ທ່ານເຄີຍພົບເຄີຍເຈີທີ່ຜ່ານມາອີກ ບໍ່ມີອີກ ເພາະເຮົາອອກແບບມາເພື່ອໄປທຳລາຍຂໍ້ຈຳກັດຕ່າງໆທີ່ເຂົາເຄີຍພົບເຈີໃນອະດີດ ແລະ ໄປອຳນວຍຄວາມສະດວກໃຫ້ຄົນຂອງເຮົານີ້ສາມາດໄດ້ເງິນໂດຍງ່າຍ ປະສົບຄວາມສຳເລັດໂດຍງ່າຍ ສ້າງໂດຍງ່າຍ ແລະ ອຳນວຍຄວາມສະດວກໃຫ້ກັບທີມງານເຮົານີ້ ໃຫ້ໄດ້ດີກວ່າທຸລະກິດອື່ນໆທີ່ເຂົາເຄີຍພົບເຈີທີ່ຜ່ານມາ ທຸລະກິດເຮົາຈັ່ງຮຸ່ງເຮືອງທຸກທ່ານ. ນີ້ຄືຫຼັກການງ່າຍໆ. ສະນັ້ນ ຖ້າທ່ານຈະໄປບອກຕໍ່ ທ່ານກໍຕ້ອງຮູ້ວ່າອັນໃດທີ່ມັນໄປສາມາດທຳລາຍຂໍ້ຈຳກັດທີ່ເຂົາເຄີຍພົບເຈີທີ່ຜ່ານມາ ແລະ ຂໍ້ຈຳກັດທີ່ເຂົາເຄີຍພົບເຈີນັ້ນ ມັນຄືອີ່ຫຍັງແດ່ເນາະ. ຄວາມສະດວກນີ້ ເຮົາອຳນວຍຄວາມສະດວກແບບໃດເນາະ ແລ້ວກໍດີກວ່າທຸລະກິດທີ່ເຂົາພົບເຈີທີ່ຜ່ານມານີ້ແບບໃດ ເຮົາຕ້ອງຮູ້ຕົງນີ້ ແລ້ວເຮົາກໍບອກຕໍ່ຕົງນີ້ໄດ້ ແລ້ວຄົນກໍເດີນນຳເຮົາໄດ້ ເພາະວ່າບໍ່ມີໃຜດອກທຸກທ່ານຢາກຈົມປັກ ບໍ່ມີໃຜດອກຢາກດັກດານ ບໍ່ມີໃຜດອກຢາກແບບລຳບາກເທົ່າໃດກໍຍັງສູ້ຊົນ ບໍ່ມີດອກທ່ານ. ແຕ່ລະຄົນເຂົາຢາກໄດ້ມາໂດຍງ່າຍເນາະ ຢາກໄປຕໍ່ໄດ້ໂດຍງ່າຍ ຢາກມີພີ່ລ້ຽງ ຢາກມີຄົນເກັ່ງໃຫ້ຄຳປຶກສາເນາະ ຢາກມີຄົນເກັ່ງພາເຮັດພາທຳ ເອົາຜົນປະໂຫຍດໃຫ້ຂ້ອຍແດ່ ພາຂ້ອຍເຮັດແດ່ ແກ້ໄຂບັນຫາຊ່ອຍຂ້ອຍແດ່. ສາມຂໍ້ນີ້ ໃຜກໍຢາກໄດ້ຕົວນີ້. ຖ້າເຮົາມີຕົວນີ້ໃດ ໄປຕອບໂຈດເຂົາ ໄປຊ່ອຍເຂົາ ໄປອຳນວຍຄວາມສະດວກຊ່ອຍເຂົາ ຄົນຈະເດີນນຳເຮົາເອງ. ແຕ່ວ່າເຮົາຕ້ອງມີຕົງນີ້ໃຫ້ໄດ້ ໃຫ້ເຂົ້າໃຈໃນຕົງນີ້ເນາະ. ສະນັ້ນ ມາເບິ່ງວ່າການຂັບເຄື່ອນຄົນບາດນີ້ ເຮົາຊິຂັບເຄື່ອນຄົນເປັນຂັ້ນຕອນຈັ່ງໃດ? ຕົວຢ່າງ ເຮົາໄປແນະນຳທ້າວ ກ ມາແລ້ວ ເຮົາຊິເຮັດຈັ່ງໃດກ່ອນ ຈັ່ງຊິພາເຂົາສຳເລັດໄດ້ເນາະ? ສະນັ້ນ ຂໍ້ທີໜຶ່ງເລີຍທີ່ເຮົາຕ້ອງເລີ່ມຕົ້ນຄື ມຸ່ງເນັ້ນທຳອິດສຳລັບຄົນເລີ່ມທຸລະກິດໃໝ່ເດີ ຄືເຮົາຕ້ອງຫາຜູ້ບໍລິໂພກກ່ອນ. ຫາຜູ້ບໍລິໂພກກ່ອນ ເຮົາຕ້ອງມາເປັນນັກຂາຍກ່ອນ. ນີ້ຄືຈຸດເລີ່ມຕົ້ນທຸລະກິດທີ່ໝັ້ນຄົງເດ້. ບໍ່ແມ່ນວ່າເຈົ້າບໍ່ເຄີຍເຮັດທຸລະກິດມາກ່ອນ ເຈົ້າບໍ່ຮູ້ວິທີການທຸລະກິດຄືຫຍັງກໍບໍ່ຈັກ ແຜນການຕະຫຼາດຄືຫຍັງກໍບໍ່ຈັກ ອີ່ຫຍັງກໍບໍ່ຈັກ ເປັນຫຍັງຕ້ອງເຮັດເຄືອຂ່າຍ ເຄືອຂ່າຍມັນດີຈັ່ງໃດກໍບໍ່ຈັກ ຄວາມສວຍງາມຂອງທຸລະກິດຂາຍແບບໃດກໍບໍ່ຈັກ ແຕ່ວ່າເຂົ້າມາປັບສະໝັກປຶບ ຢາກໄປຊວນຄົນມາເຮັດທຸລະກິດ ຊວນຄົນມາລວຍ ຄືຫຍັງ? ເປັນຫຍັງຄົນເຮັດທຸລະກິດເຄືອຂ່າຍທີ່ຜ່ານມາ ເຂົາຈັ່ງລົ້ມເລີກຫຼາຍ? ເພາະວ່າເຂົານັ້ນໄປຊວນຄົນມາລວຍ ຊວນຄົນມາມີ ຊວນຄົນມາສຳເລັດ ຊວນຄົນມາເຮັດທຸລະກິດ ຊຶ່ງຕົວເອງນັ້ນບໍ່ທັນສຳເລັດ ຕົວເອງບໍ່ເຂົ້າໃຈທຸລະກິດ ຕົວເອງອະທິບາຍແຜນຍັງບໍ່ຮູ້ເລື່ອງ ຕົວເອງບໍ່ເຂົ້າໃຈຄວາມສວຍງາມຂອງທຸລະກິດຊ້ຳ ບໍ່ເຂົ້າໃຈບັນຫາຂອງທຸລະກິດຊ້ຳວ່າມັນຄືຈັ່ງໃດ ແລ້ວໄປຊວນຄົນມາລວຍ ມາລວຍໄດ້ ໄດ້ເງິນຫຼາຍ ເວລາເຂົາຖາມເຮົາ ເວລາເຂົາສໍ້ມາ ເວລາເຂົາແອນຕີ ເວລາເຂົາປະຕິເສດ ທໍ້ໃຈ ແລ້ວກໍຫຼາບຕາຍຂາຍຂີ້ໄປເລີຍກໍມີ ເພາະວ່າຜິດວິທີທຸກທ່ານ ຜິດວິທີການເລີ່ມຕົ້ນທຸລະກິດເດີ. ສະນັ້ນ ວິທີການຂັບເຄື່ອນຕົວເອງ ເຮົາຊິເລີ່ມຕົ້ນຈາກຈຸດໃດ? ຂັບເຄື່ອນຈັ່ງໃດ? ຕ້ອງເລີ່ມຕົ້ນຈາກຫາຜູ້ບໍລິໂພກກ່ອນ. ຖ້າຢາກໝັ້ນຄົງ ຢັ້ງຢືນ ແລະ ຍິ່ງໃຫຍ່ເດີ, ຕ້ອງເລີ່ມຕົ້ນຈາກຫາຜູ້ບໍລິໂພກກ່ອນ. ຫຼັງຈາກເຮົາໄດ້ຜູ້ບໍລິໂພກມາໜຶ່ງຄົນປັບແລ້ວເນາະ ຫຼືວ່າຫ້າຄົນມາປັບແລ້ວ, ໜ້າທີ່ຕໍ່ໄປຄືຕິດຕາມຜູ້ບໍລິໂພກນັ້ນ, ຕິດຕາມບໍລິໂພກໃຫ້ເຂົາພໍໃຈ, ພໍໃຈກັບການບໍລິການຂອງເຮົາ, ພໍໃຈກັບສິນຄ້າທີ່ເຮົາຕິດຕາມໃຫ້ເຂົາດີ. ສະນັ້ນ ເວລາເຮົານຳສະເໜີສິນຄ້າຕົວໃດກໍຕາມ, ເຮົາຕ້ອງນຳສະເໜີສິນຄ້າທີ່ຕອບໂຈດເຂົາໂລດ. ຢ່າຊິໄປນຳສິນຄ້າແບບວ່າຢ້ານແຕ່ບໍ່ໄດ້ຂາຍ. ໂອ້ຍ ຄັນຂ້ອຍເວົ້າຕົວນີ້ຢ້ານມັນແພງ, ຢ້ານເຂົາວ່າແພງ. ບໍ່ ທຸກທ່ານ ບໍ່ມີໜ້າທີ່ຕົງນັ້ນ. ໜ້າທີ່ເຮົາຄືຂ້າພະເຈົ້າເວົ້າມາຄລິບກ່ອນໆ ຄືແນະນຳເຊັດໃຫຍ່ໃຫ້ເຂົາໂລດ. ເມື່ອເຂົາບອກວ່າຢາກໄດ້ຢູ່ ບໍ່ມີເງິນ ເຮົາຈັ່ງວ່າ ເອື້ອຍມີເງິນເທົ່າໃດ ເຮົາຈັ່ງຈັດເຊັດໃຫ້ມັນເໝາະສົມກັບໜ້າເຂົາ ເໝາະສົມກັບພະຍາດເຂົາເປັນ ຖ້າເຮົາຊິຂາຍຢາເນາະ ເໝາະສົມກັບອາການທີ່ເຂົາເປັນ ຖ້າເຮົາຊິຂາຍພວກສຸຂະພາບ. ບໍ່ແມ່ນວ່າ ໂອ້ ຂ້ອຍຊິນຳສະເໜີເຊັດໃຫຍ່ ຢ້ານມັນແພງຕິ ຄິດແທນເຂົາໝົດເລີຍ ຄິດແທນລູກຄ້າ ຄິດແທນທຸກໆຄົນ ຢ້ານເຂົາບໍ່ຊື້ ເຂົາເປັນຫ່ວງ ຢ້ານເຂົາບໍ່ຈ່າຍເງິນ. ນີ້ນະຄືບັນຫາຂອງຄົນເຮັດທຸລະກິດທີ່ມັນໄປບໍ່ໄດ້ ເຂົ້າໃຈເນາະ? ສະນັ້ນເຮົາມີໜ້າທີ່ຈັດເຊັດທີ່ມັນຕອບໂຈດໂລດ. ມີເງິນຫຼືບໍ່ມີເງິນນະ ເລື່ອງທີສອງ. ເລື່ອງທີໜຶ່ງ ເຮົາຕ້ອງຈັດເຊັດກ່ອນ ໃຫ້ມັນຕອບໂຈດກ່ອນ. ເລື່ອງຕໍ່ມາຄືມີເງິນເທົ່າໃດ. ເຄລຍບໍ່? ເຄລຍບໍ່? ຖ້າເຂົ້າໃຈຂໍຫົວໃຈເດີ ມານີ້. ຖ້າເຂົ້າໃຈເອົາຫົວໃຈກໍໄດ້ ຈັ່ງງ່າຍ ຈັ່ງບໍ່ຕ້ອງພິມ. ຄັນພິມເຂົ້າໃຈກໍແຮ່ງດີເນາະ. ອັນນີ້ສຳຄັນເນາະ ການເຄື່ອນທຸລະກິດໄປຂ້າງໜ້າ ເລີ່ມຕົ້ນທຳອິດ ເຮົາຕ້ອງຫາຜູ້ບໍລິໂພກກ່ອນ ແລະ ເຮົາມີໜ້າທີ່ເຮັດໃຫ້ຜູ້ບໍລິໂພກດັ່ງກ່າວນີ້ພໍໃຈກັບສິນຄ້າ ພໍໃຈກັບການບໍລິການຂອງທ່ານເນາະ. ຫຼັງຈາກນັ້ນທ່ານຊິເຮັດຈັ່ງໃດກໍຕາມ ໃຫ້ເຂົາເກີດການຊື້ຊ້ຳໃຫ້ໄດ້. ບໍ່ທັນວ່າຕ້ອງມາເຮັດທຸລະກິດດອກທ່ານ ບໍ່ທັນວ່າຕ້ອງມາຂາຍດອກ ຢ່າຟ້າວຄິດເຖິງຕອນນັ້ນ. ຖ້າຢາກໝັ້ນຄົງເດ້ ຖ້າຢາກຫົວຊ້າງຫາງໜູ ໄລ່ລ່າ ໄລ່ລ່າ ແລ້ວກໍຈົບ ຖິ້ມ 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 ແລ້ວກໍແລ້ວ. ໄລ່ລ່າ ໄລ່ລ່າ ເອົາມາສະໝັກ ສະໝັກ ຊື້ ຊື້ ແລ້ວກໍຖິ້ມ ຫາຄົນໃໝ່ໄປເລີຍ. ແຕ່ວ່າທ່ານຈະບໍ່ໝັ້ນຄົງເດ້. ອັນນີ້ຂ້າພະເຈົ້າເວົ້າເຖິງວ່າ ເຮົາຊິຂັບເຄື່ອນຕົວເອງຈັ່ງໃດໃຫ້ຕົວເອງນີ້ໝັ້ນຄົງ. ເຮົາຕ້ອງການໃຫ້ເຄືອຂ່າຍແບບໝັ້ນຄົງ ແລະ ລາຍໄດ້ເຮົາຕ້ອງໝັ້ນຄົງກັບເຄືອຂ່າຍໄປຕະຫຼອດ. ສະນັ້ນ ວິທີການທີ່ຈະໃຫ້ໝັ້ນຄົງທີ່ສຸດ ເຮົາຕ້ອງເລີ່ມຕົ້ນຈາກເຮົາຕ້ອງຫາຜູ້ບໍລິໂພກກ່ອນ. ຢ່າຟ້າວຫານັກຂາຍ. ກໍອາດຊິມາເປີດບິນ 450 ບາດ ເພື່ອເປັນຜູ້ບໍລິໂພກກໍໄດ້. ຜູ້ບໍລິໂພກໄປແລ້ວ ໄດ້ຄະແນນສະສົມໄວ້ນຳ ກໍແລ້ວແຕ່ ໄດ້ລາຄາຖືກຕ່ຳລົງ. ເວລາເອົາເງິນມາຊື້ໃນໄລກໍໄດ້ຂອງແຖມໄປນຳກໍໄດ້ ແລ້ວແຕ່ທ່ານໄປເຮັດເນາະ. ແຕ່ຖ້າວ່າຊວນມາບໍ່ທັນພ້ອມເປີດບິນ ກໍຢ່າຟ້າວ ຂາຍຂອງທ່ານນີ້ໄປກ່ອນ. ທ່ານມີສິນຄ້າຕົວໃດ ຂາຍນຳມືທ່ານໄປກ່ອນ ແລ້ວຂາຍກິນກຳໄລເດ້. ທ່ານຕ້ອງມີກຳໄລສ່ວນຕ່າງເດ້ ຈັ່ງລອດເດ້. ບໍ່ແມ່ນວ່າຂາຍໄປຖິ້ມຊື່ບໍ່ໄດ້ເນາະ. ເຮົາຕ້ອງຂາຍເອົາກຳໄລນຳເນາະ. ນີ້ຄືເຮົາຕ້ອງຫາຜູ້ບໍລິໂພກກ່ອນ. ທຸລະກິດໃດກໍຕາມ ທຸລະກິດຈະກ້າວໄປຂ້າງໜ້າ ມັນຕ້ອງມີຜູ້ບໍລິໂພກ. ເຂົ້າໃຈເນາະ? ສະນັ້ນ ເມື່ອເຮົາໄດ້ຜູ້ບໍລິໂພກມາແລ້ວ ເຮົາມີໜ້າທີ່ເຮັດໃຫ້ເຂົາພໍໃຈກັບຕົວເຮົາ ພໍໃຈກັບສິນຄ້າຂອງເຮົາ. ເຮັດຈັ່ງໃດກໍຕາມເນາະ ໃຫ້ເຂົາພໍໃຈ ແລະ ໃຫ້ເຂົາເກີດການຊື້ຊ້ຳ ຊື້ຊ້ຳ ຊື້ຊ້ຳ. ຫຼັງຈາກທີ່ເຂົາພໍໃຈແລ້ວ ເກີດການຊື້ຊ້ຳແລ້ວເນາະ ເຮົາຕ້ອງມາເວົ້າຜົນປະໂຫຍດທີ່ເຂົາຈະໄດ້ຈາກການບອກຕໍ່. ຄົນສ່ວນຫຼາຍເຂົາເວົ້າເລື່ອງຂາຍ ຂາຍນີ້ ບໍ່ກ້າຂາຍ ບໍ່ຫານຂາຍ. ມັນມີຄົນຫຼາກຫຼາຍປະເພດເດ້. ຄັນຊັ້ນກໍບໍ່ຕ້ອງຂາຍ ບອກຕໍ່ ບອກຕໍ່ ບອກຕໍ່ໄວ້ ແລ້ວເຮົາໄປຂາຍເອງກໍໄດ້ ໄປຂາຍໃຫ້ກັບຄົນ ຄືວ່າໃຊ້ເຂົາເປັນຕົວເຊື່ອມຕໍ່. ເຂົາບອກຕໍ່ໃຫ້ເຮົານີ້ໄປຂາຍ ຂາຍແລ້ວກໍແບ່ງກຳໄລໃຫ້ເຂົາ. ລອງເບິ່ງແມ່ທ່ານ ແບບນີ້ກໍໄດ້ເດີ ວິທີເຮັດເດ້. ອັນນີ້ຄືມັນເປັນແບບຂັ້ນສູງ ວິທີຂະຫຍາຍເດ້. ຂ້າພະເຈົ້າຊິບອກອີກແບບໜຶ່ງ ໂຕນີ້ ໂຕນີ້ຄືວິຊາທີ່ຂ້າພະເຈົ້າໄປເຮັດຢູ່ໃສກໍຈະເລີນເຕີບໂຕ. ວິຊາທີ່ຂ້າພະເຈົ້າໄປເຮັດທຸລະກິດຢູ່ໃສກໍໃຫຍ່ຕະຫຼອດໃນອະດີດຜ່ານມາ ເພາະວ່າວິຊານີ້ຄືເອີ້ນວ່າໃຊ້ຕົວເຊື່ອມເປັນປະໂຫຍດ. ເຂົ້າໃຈບໍ່? ສະນັ້ນກໍຄືໃຜມັກແບບໃດ ຢ່າຊິໄປບີບບັງຄັບເຂົາໄປເຮັດໃນສິ່ງທີ່ເຂົາບໍ່ມັກ. ເຂົາມັກແບບໃດ ສົ່ງເສີມເຂົາດ້ານນັ້ນ ແລະ ໃຫ້ມັນເກີດປະໂຫຍດທາງດ້ານນັ້ນ ແລະ ເຂົາຊິຢູ່ນຳເຮົາເນາະ. ສະນັ້ນ ທຳອິດເຮົາຕ້ອງຫາຜູ້ບໍລິໂພກກ່ອນ ເຮັດໃຫ້ເຂົາພໍໃຈ ແລ້ວກໍຊື້ຊ້ຳ. ຫຼັງຈາກນັ້ນ ພໍຊື້ຊ້ຳແລ້ວ ໃຫ້ເຂົາບອກຕໍ່ ບອກຕໍ່. ເຂົາບໍ່ຂາຍກໍຢ່າ ໃຫ້ເຂົາບອກຕໍ່ ບອກຕໍ່ ນັດຄົນໄວ້ຢູ່ເຮືອນຂອງເຂົາ ແລ້ວເຮົານີ້ນະໄປເວົ້າເອງ ໄປຂາຍເອງ. ຂາຍແລ້ວປັບເນາະ ເຮົາຈັ່ງມາ ໂອເຄ ໃຫ້ກຳດອກກຳໄລແບ່ງກັນກັບເຂົາ ກໍແລ້ວແຕ່. ຫຼັງຈາກນັ້ນເຮົາຈັ່ງມາສອນເຂົາຂາຍບາດນີ້ ສອນເຂົາຂາຍ ສອນເຂົາຂາຍ. ອັນນີ້ເວົ້າເຖິງວ່າຄົນທີ່ບໍ່ເຄີຍ ຖ້າຄົນທີ່ເຂົາມາຂາຍຢູ່ແລ້ວ ກໍມີໜ້າທີ່ເຮັດໃຫ້ເຂົາຂາຍເອົາກຳໄລ ເຮັດໃຫ້ເຂົາພໍໃຈ ເຮັດໃຫ້ເຂົາບອກຕໍ່ ພໍໃຈບອກຕໍ່ ໄດ້ເອງເນາະ. ແລ້ວມື້ໜຶ່ງບາດນີ້ ຜູ້ບໍລິໂພກກັບນັກຂາຍນີ້ ວິທີເຮັດໃຫ້ເຂົາມາຢູ່ໃນແຜນທຸລະກິດໂດຍງ່າຍ ກໍຄືການເອົາເຂົາມາຫ້ອງປະຊຸມ ບໍ່ວ່າຈະປະຊຸມນຳບໍລິສັດເນາະ ຫຼືວ່າບໍລິສັດລົງໄປຫາເຮົາກໍໄດ້ ເອົາເຂົາມາຟັງມາຫຍັງ. ແຕ່ວ່າຄົນຖ້າເຂົາໄດ້ໃຊ້ຂອງແລ້ວ ຖ້າເຂົາໄດ້ບອກຕໍ່ແລ້ວ ເຂົາເຄີຍໄດ້ກຳໄລນຳເຈົ້າແລ້ວ ຕົວຢ່າງວ່າ ຕົວເຮົານີ້ໃຫ້ເຂົາແນະນຳຄົນຕໍ່ໃຫ້ ແລ້ວເຮົາໄປຂາຍ ບໍ່ທັນສະໝັກ ບໍ່ທັນຫຍັງ ບໍ່ເປັນຫຍັງ ຂາຍ ເຮົາແບ່ງກຳໄລໃຫ້ໜ້ອຍໜຶ່ງກໍຢ່າ ໃຫ້ເຂົາ ຄ່າຂາຍ. ຄັນຢາກຫຼາຍໆ ໃຫ້ເຈົ້າຂາຍເອງເດີ. ທຳອິດເຂົາຊິບໍ່ເຫັນຄຸນຄ່າຫຍັງດອກ ເຂົາກໍເລີ່ມຕິດໃຈ. ສະນັ້ນ ຫຼັງຈາກນັ້ນແລ້ວນະ ເຮົາຢາກໃຫ້ເຂົາມາເປີດບິນ ຢາກໃຫ້ເຂົາມາຢູ່ໃນລະບົບເອງ ລວມຄົນຢູ່ເຂດນັ້ນໃຫ້ ເອົາພວກທີ່ເຄີຍໃຊ້ແລ້ວມານັ່ງຟັງ, ເອົາຜູ້ທີ່ເຄີຍຂາຍແລ້ວ ເຄີຍບອກຕໍ່ແລ້ວມານັ່ງຟັງ, ແລ້ວເຮົາໄປຄຸຍສາມສີ່ຄົນກັນກ່ອນ. ບໍລິສັດລົງໄປເວົ້າກໍໄດ້, ບໍລິສັດລົງໄປເວົ້າກໍໄດ້. ເວົ້າປຶບ ອະທິບາຍປຶບ ສະໝັກໝົດ ບໍ່ເຫຼືອ ບໍ່ເຫຼືອ. ແບບນີ້ກໍໄດ້ນະ. ຫຼືແບບທີສອງ ເວລາບໍລິສັດມີປະຊຸມ ຢູ່ຫ້ອງປະຊຸມ ຢູ່ບໍລິສັດ ຢູ່ປາກເຊຕ່າງໆນີ້ ຫຼັງຈາກທີ່ວ່າໂຄວິດຕ່າງໆມັນຊາລົງແລ້ວ ເອົາຄົນມາເຂົ້າຫ້ອງປະຊຸມມາຟັງບໍລິສັດເຂົາເວົ້າ ແລ້ວເຮົາມີໜ້າທີ່ເຊຍ ເຊຍ ເຊຍ ເຂົາກໍສະໝັກ ເຂົາກໍຂາຍເອງຄືເກົ່າທຸກທ່ານເອີຍ. ສະນັ້ນໜ້າທີ່ຂອງເຮົາຫັ້ນ ອັນດັບແລກເຮົາຕ້ອງຫາຜູ້ບໍລິໂພກກ່ອນ ເຮັດໃຫ້ເຂົາພໍໃຈແລ້ວກໍຊື້ຊ້ຳ. ຫຼັງຈາກນັ້ນໃຫ້ເຂົາບອກຕໍ່ ບອກຕໍ່ ບອກຕໍ່ ບອກຕໍ່. ພໍບອກຕໍ່ແລ້ວ ເຮົານີ້ໄປເປັນຜູ້ເວົ້າເອງ, ເຮົານີ້ເປັນຜູ້ຂະຫຍາຍເອງ, ເຮົານີ້ເປັນຜູ້ລົງພື້ນທີ່ໄປຊ່ອຍເຂົາຂາຍເອງ. ບໍ່ແມ່ນວ່າເຮົານີ້ ອັນນັ້ນເດ້ ບໍ່ຈຳເປັນຕ້ອງວ່າເອົາສະໝັກ ຍົກເວັ້ນວ່າເຮົາຊວນເຂົາແລ້ວ ເຂົາຢາກຂາຍໂລດ ສະໝັກໂລດ ອັນນີ້ດີໄປ. ເວົ້າເຖິງວ່າມື້ໃດເບິ່ງຊົງເຂົາ ເຂົາບໍ່ສົນໃຈເລື່ອງການສະໝັກ ບໍ່ສົນໃຈເລື່ອງການຂາຍແຫຼະ ເຮົາກໍຕ້ອງໃຊ້ເຂົາເປັນປະໂຫຍດ ໃຫ້ເຂົາເປັນຜູ້ບໍລິໂພກ ໃຫ້ເຂົາພໍໃຈ ໃຫ້ເຂົາຊື້ຊ້ຳ ແລະບອກຕໍ່ ບອກຕໍ່ໃຫ້ເຮົາ ແລະເຮົາກໍຖືຂອງໄປຂາຍເອງ. ເອີ້ນວ່າໃຫ້ເຂົານີ້ເຊື່ອມຄົນໃຫ້ເຮົາ ຫາລູກຄ້າໃຫ້ເຮົາ ແລ້ວເຮົາໄປຂາຍເອງ ຂາຍເອງ ແລ້ວເຮົາກໍແບ່ງກຳໄລໃຫ້ເຂົາ. ຄັນເຂົາຢາກໄດ້ກຳໄລຫຼາຍກວ່ານີ້ ໃຫ້ເຂົາມາເປີດບິນເອງຫັ້ນນະ. ເມື່ອເຂົາສົນໃຈ ອ້າວ ມັນເປີດຈັ່ງໃດ ເປັນໃຫ້ເຂົາເປີດໄດ້ເລີຍ ເຮົາປິດໄດ້ເລີຍ ກໍໂອເຄ ເອົາເງິນມາສະໝັກ ໂອນເງິນໄດ້ເລີຍກໍໄດ້. ແຕ່ຖ້າວ່າເຂົາຍັງລັງເລນັ້ນ ແຕ່ວ່າເຂົາເລີ່ມສົນໃຈແລ້ວ ກໍລວມເຂົາໄວ້ ໃຫ້ບໍລິສັດໄປເວົ້າກໍໄດ້. ຫຼືວ່າຖ້າມີປະຊຸມຢູ່ບໍລິສັດກໍເອົາຄົນເຂົ້າມາ ມັນໄດ້ໄປເບິດທຸກທ່ານ ແລ້ວເຂົາກໍເປີດໃຈເອງດອກ ເພາະວ່າບໍລິສັດກໍຈະເວົ້າເຖິງປະໂຫຍດຂອງເຂົາ. ເພາະວ່າຄືພວກຂ້າພະເຈົ້າ ຄະນະບໍລິສັດເຮົານີ້ນະ ເຮົາຮູ້ບັນຫາຂອງຄົນດີ ຈັ່ງວ່າໜ້າທີ່ຂອງເຮົາກໍຄືໄປຕອບໂຈດຜົນປະໂຫຍດກັບເຂົາ ແກ້ໄຂບັນຫາໃຫ້ເຂົາ ແລ້ວກໍໄປພາເຂົາປະສົບຄວາມສຳເລັດ. ນີ້ຄືເປົ້າໝາຍຂອງເຮົາທີ່ເຮົາຈະເຮັດກັບຄົນໜຶ່ງຄົນ. ເຂົ້າໃຈເນາະ? ຕົວນີ້ສຳຄັນ. ສະນັ້ນ ເຮົາມາເບິ່ງເລີຍວ່າຄົນນັ້ນນະ ໃນຜູ້ບໍລິໂພກ ນັກຂາຍ ຫຼື ນັກທຸລະກິດນີ້ນະ ເຮົາເຫັນໜ້າປຶບ ຄຸຍປຶບ ກໍຮູ້ຈັກແຫຼະ. ເຮົາຮູ້ຈັກຕັ້ງແຕ່ຄຳຖາມຂອງເຂົາ ວ່າເຂົາຖາມມາ ເຮົາຮູ້ຈັກວ່າເຂົາເປັນກຸ່ມໃດ. ທ່ານລອງຝຶກເອົາເດີ. ຄຳຖາມຂອງເຂົາ, ຄຳໂຕ້ແຍ້ງຂອງເຂົາ, ຄຳປະຕິເສດຂອງເຂົາ, ຂໍ້ສົງໄສຂອງເຂົາຕ່າງໆ ເມື່ອເຂົາເວົ້າມາ ເຮົາຮູ້ເລີຍວ່າຄົນຢູ່ຕົງໜ້ານີ້ເຂົາເປັນກຸ່ມໃດ, ເຂົາເປັນກຸ່ມຜູ້ບໍລິໂພກ, ກຸ່ມນັກຂາຍ ຫຼື ກຸ່ມນັກທຸລະກິດ. ເຮົາຈັກຕັ້ງແຕ່ຄຳຖາມແລ້ວ, ຈັກຕັ້ງແຕ່ຄຳປຽບທຽບແລ້ວ, ຈັກຕັ້ງແຕ່ຂໍ້ສົງໄສແລ້ວເນາະ. ແຕ່ຖ້າວ່າຂໍ້ສົງໄສແບບວ່າເວົ້າຫຍັງໄປ ໂອ້ຍ ມັນຍາກນະ ແຖວນີ້ມັນຂາຍຍາກ ຍາກ ແຖວນີ້ ໂອ້ຍ ຍາກ ບ້ານເຮົານີ້ເວົ້າຍາກ ໂອ້ຍ ຊິເວົ້າຈັ່ງໃດ ເຂົານັ້ນ ເຂົາເຮັດມັນຫຼາຍແລ້ວ ຄືບໍລິສັດນັ້ນເຫັນບໍ່ ບໍລິສັດນີ້ເຫັນບໍ່ ອັນນັ້ນກໍໄປສະໝັກມາເສຍເງິນ ອັນນັ້ນເຮັດຊິໄດ້ຫຍັງ. ພວກນີ້ນະ ບໍລິສັດເຂົາບໍ່ໄດ້ຕົວະດອກ ທຸກໆບໍລິສັດເຂົາບໍ່ໄດ້ຕົວະ. ແຕ່ເຈົ້າຫັ້ນບໍ່ໄດ້ເຮັດອີ່ຫຍັງ ສະໝັກມາແລ້ວກໍເອົາເງິນໄປກອງນັ່ງກິນ ແລ້ວກໍວ່າບໍ່ໄດ້ຫຍັງ ແລ້ວກໍຫາເຫດຜົນມາສະໜັບສະໜູນເຈົ້າຂອງໃຫ້ເລີກແບບດູດີ ແຄ່ນີ້ເອງ. ກຸ່ມນີ້ນະ ກຸ່ມຜູ້ບໍລິໂພກ ເຂົ້າໃຈບໍ່? ກຸ່ມນີ້ກຸ່ມຜູ້ບໍລິໂພກ ອັນທີ່ມານັ່ງຈົ່ມວ່າມັນແພງນະ ຈັກຊິໄດ້ເງິນຫຼືບໍ່ ຄັນຕົວະບໍ່ຈັກ ບໍລິສັດນັ້ນກໍເຮັດອັນນີ້ ໄປນີ້ ອັນນີ້ບໍລິສັດກໍມາ ເອີ ຫຼາຍຂະໜາດ ເຂົາໄປສະໝັກເປີດໄດ້ຫຍັງ ຂາຍກໍຍາກໆ ເວົ້າກໍຍາກ ບໍ່ມີໃຜຟັງ. ບ້ານເຮົາບໍ່ຄັກນະ ເຂົາບໍ່ຊື້ນະ ຄັນນີ້ເຂົາບໍ່ຫາສະໝັກນະ. ພວກນີ້ກຸ່ມຜູ້ບໍລິໂພກ ຈື່ເດີ ກຸ່ມນີ້ຄືກຸ່ມຜູ້ບໍລິໂພກ. ເຮົາມີໜ້າທີ່ຂາຍຂອງໃຫ້ເຂົາ. ຢ່າຊວນມາ ຢ່າຟ້າວເລື່ອງການມາເປີດບິນແມ່ ມາຂາຍໃດ ມາຂະຫຍາຍຄົນໃດ ຢ່າເວົ້າ ເວົ້າໄປເຮົາຕາຍໂລດ. ເພາະວ່າກຸ່ມນີ້ກຸ່ມຜູ້ບໍລິໂພກ ມີເຂົາໄວ້ກໍບໍ່ລວຍດອກ ມີແຕ່ຄິດລົບ ມີແຕ່ເວົ້າລົບ ມັນຊິລວຍໄດ້ຈັ່ງໃດ? ສະນັ້ນເຮົາມີໜ້າທີ່ຂາຍ ຂາຍ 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 ໃຊ້ຕົວນີ້ເຫັນຜົນຊ້າ ປ່ຽນຕົວໃໝ່ ຂາຍ ຂາຍ ຂາຍ. ຜູ້ທີ່ເຂົາເອົາເງິນຈາກໃດມາຕາມ ເຂົາມີເງິນ ແຕ່ເຮົາຊິເອົາເງິນຈາກເຂົາໄດ້ຈັ່ງໃດ? ຢ່າຊວນມາເຮັດທຸລະກິດ ຊວນມາຊື້ຂອງ. ບໍ່ຕ້ອງໄປເວົ້າເລື່ອງທຸລະກິດນະ ຊວນໃຫ້ເຂົາຊື້ປະຈຳ ຊື້ປະຈຳ ຊື້ປະຈຳ. ທ່ານເຮັດແມ້ທຸກທ່ານ ລອງແມ້. ກຸ່ມນີ້ນີ້ຂາຍຂອງໃຫ້ຢ່າງດຽວເດີ ເຂົ້າໃຈເດີ ເຂົ້າໃຈເນາະ. ແລະສະນັ້ນກຸ່ມນີ້ນະ ກຸ່ມທີ່ມີຂໍ້ໂຕ້ແຍ້ງ ຂໍ້ສົງໄສ ພວກດັ່ງກ່າວນີ້ນະ ພວກມັນເວົ້າຍາກໆ ເວົ້າຫຼາຍໆ ແຕ່ບໍ່ມີຜົນປະໂຫຍດຫຍັງນີ້ ບໍ່ເຄີຍເຮັດຫຍັງໄດ້ສຳເລັດນີ້ນະ ກຸ່ມນີ້ເອີ້ນວ່າກຸ່ມຜູ້ບໍລິໂພກ. ເຮົາມີໜ້າທີ່ເອົາຂອງໄປຂາຍ ຂາຍ ຂາຍ ເນາະ ແຄ່ນີ້ເອງ. ຢ່າໄປຄິດເຖິງວ່າເຂົາຕ້ອງມາສະໝັກຫຍັງ ຢ່າຟ້າວ. ຖ້າມື້ໃດທີ່ເຂົາໃຊ້ສິນຄ້າດີແລ້ວ ໃຊ້ພໍໃຈ ເອີ ຄັກເນາະສິນຄ້າເຈົ້າ ເອີ ຄັກເນາະ ໃຊ້ແລ້ວມັນອັນນັ້ນອັນນີ້ ແລະເຂົາຊິມີຄຳຖາມມາອີກ. ສັງເກດເບິ່ງຄຳຖາມເຂົາ ສັງເກດຂໍ້ໂຕ້ແຍ້ງເຂົາໂລດ. ເຂົາມີຄຳຖາມອີກ ໂອ້ ໃຊ້ດີຈັ່ງຊີ້ນີ້ ຄັນເຮົາເອົາມາຂາຍນີ້ ເຮົາຊິໄດ້ບໍ່? ຄັນຂ້ອຍຢາກຊື້ນີ້ ລາຄາສົ່ງມັນມີບໍ່? ມັນມີຄຳນີ້ໂລດຄົນນະ. ຖ້າເມື່ອຄຳເວົ້ານີ້ຂຶ້ນມາຍາມໃດ ສະແດງວ່າເຂົາກຳລັງຢາກເປັນນັກຂາຍ. ເຂົ້າໃຈບໍ່? ພຶດຕິກຳຂອງເຂົາມັນຈະສະແດງອອກມາເອງວ່າເຂົາຢູ່ກຸ່ມໃດ. ບໍ່ແມ່ນເຮົາໄປ ເອື້ອຍນີ້ສະໝັກເຂົ້າມາ ນ້ອງຊິໃຫ້ເຈົ້າເປັນນັກຂາຍເດີ ເອື້ອຍອັນນີ້ສະໝັກເຂົ້າມາ ນ້ອງຊິໃຫ້ເປັນນັກຂະຫຍາຍເດີ. ເຈົ້າບໍ່ມີສິດໄປຕັດສິນນຳເຂົາ ມັນບໍ່ແມ່ນໜ້າທີ່ຂອງເຮົາ. ໜ້າທີ່ນັ້ນມັນເປັນຄືພຶດຕິກຳເຂົາ ຄຳຖາມ ຂໍ້ສົງໄສ ຂໍ້ໂຕ້ແຍ້ງຂອງເຂົາ ມັນຈະບົ່ງບອກຕົວເຂົາເອງວ່າເຂົາກຸ່ມໃດ. ເຮົາມີໜ້າທີ່ສາມຂໍ້ ໜຶ່ງ ເອົາປະໂຫຍດໄປໃຫ້ເຂົາໃນສິ່ງທີ່ເຂົາຕ້ອງການ ສິ່ງທີ່ເຂົາຢາກເປັນ. ເຂົາຈະເປັນຜູ້ບໍລິໂພກ ເອົາສິນຄ້າໄປຂາຍໃຫ້ ເຂົາກໍໄດ້ຂອງເດ. ເຂົາຢາກເປັນນັກຂາຍ ເອົານຳສະເໜີສິນຄ້າທີ່ຂາຍແລ້ວເປັນເຊັດໄດ້ກຳໄລລົງມາ ເປັນເລດສິນຄ້າຕ່ຳລົງແບບນີ້ແບບນີ້ ຕ່ຳສຸດຈັ່ງໃດ ຕົ້ມໃຫ້ເຂົາຂາຍ ສອນວິທີຂາຍໃຫ້ ມັນກໍໄປຕໍ່ໄດ້ເດ. ຖ້າເຂົາ ອຸ້ຍ ຖ້າຂ້ອຍເປັນນັກຂາຍແລ້ວ ຄົນເມື່ອມັນເປັນນັກຂາຍແລ້ວ ມັນເລີ່ມເຂົ້າໃຈແຜນ. ມື້ໃດທີ່ເຂົາມາໄດ້ຟັງແຜນການຕະຫຼາດ ມື້ໃດທີ່ເຂົາເຂົ້າໃຈລະບົບທຸລະກິດ ເຂົາຢາກໄດ້ຄ່າຂະຫຍາຍ ມື້ໃດມື້ນັ້ນເຂົາຄືກາຍເປັນນັກທຸລະກິດເຕັມຮູບແບບ. ສະນັ້ນ ບໍ່ແມ່ນວ່າເຮົາເຂົ້າມາປັບແລ້ວເຮົາຊິໄປຊວນນີ້ມາຂະຫຍາຍເດີ ລວຍເດ້ ລວຍເດ້ ມັນບໍ່ແມ່ນເດ້. ອັນນີ້ແມ່ນທຸລະກິດເຄືອຂ່າຍຂອງປະເທດໄທ ທຸລະກິດຂາຍບ່ອນອື່ນແຫຼະ. ຄັນແບບນັ້ນໃຫ້ແມ່ນຕາຍ ສ່ວນໃດຕາຍ ຕັນຕາຍເນາະ ໃຫ້ເຂົ້າໃຈ ຕັນຕາຍ. ມັນບໍ່ແມ່ນ ລະບົບເຮົາບໍ່ໄດ້ອອກແບບມາແນວນັ້ນເດີ ຊັ້ນເດີ. ແບບມາ ໜຶ່ງ ໃຫ້ຄົນຜູ້ບໍລິໂພກຊື້ງ່າຍ ໃຊ້ງ່າຍ ລາຄາບໍ່ແພງ ເຂົ້າເຖິງໄດ້ ແລະ ຕົວທ່ານຊື້ຂາຍໄປແລ້ວ ທ່ານໄປຂາຍ ທ່ານຕ້ອງໄດ້ກຳໄລ. ແມ້ກະທັ່ງທ່ານຂາຍໃນລາຄາສະມາຊິກ ທ່ານກໍຍັງໄດ້ກຳໄລ. ລະບົບອອກແບບມາເພື່ອໃຫ້ຕອບໂຈດແບບນີ້ເນາະ. ນັກຂາຍໄດ້ຜົນປະໂຫຍດ ຜູ້ຊື້ຊື່ໆກໍໄດ້ຜົນປະໂຫຍດ ໄດ້ຂອງດີລາຄາບໍ່ແພງ ເຫັນບໍ່? ສະນັ້ນເຮົາຕ້ອງຄ່ອຍເຄື່ອນຄົນເຂົ້າມາ ເລີ່ມຕົ້ນຈາກຫາຜູ້ບໍລິໂພກກ່ອນ. ຫຼັງຈາກເຂົາບໍລິໂພກພໍໃຈແລ້ວ ເຂົາຊື້ຊ້ຳແລ້ວ ເຂົາເລີ່ມຢາກຂາຍ. ທຳອິດພໍໃຈແລ້ວ ທຳອິດເຂົາບໍ່ທັນຢາກຂາຍກໍຕາມ ໃຫ້ເຂົາແນະນຳຄົນຕໍ່ ທີ່ເຂົາພໍໃຈ ເຂົາຊື້ຊ້ຳ ບອກຄົນຕໍ່ວ່າແບບນີ້ແບບນີ້ ເຈົ້າບໍ່ຂາຍກໍຢ່າ ເຈົ້າແບ່ງປັນປະສົບການໄປຕໍ່ ແລ້ວກໍຂ້ອຍຊິມາຂາຍເອງ. ເອີ້ນວ່າຫາລູກຄ້າໃຫ້ເຮົາແດ່ເດີ ຫາລູກຄ້າໃຫ້ຂ້ອຍເດີ ຂ້ອຍຊິແບ່ງກຳໄລໃຫ້ດອກ ວ່າຈັ່ງຊີ້ໂລດ. ບໍ່ທັນສະໝັກ ມັນຍັງບໍ່ມີຫຍັງ ຂ້ອຍຊິແບ່ງໃຫ້ເຈົ້າໂລດ. ຫຼັງຈາກທີ່ເຮົາຂາຍໄດ້ແລ້ວບັດນີ້ ເຮົາຂາຍໃຫ້ເຂົາໄດ້ແລ້ວປັບ ມັນໄດ້ກຳໄລອີ່ຫຼີບັດນີ້ ເຮົາຈະມາແບ່ງກຳໄລໃຫ້ເຂົາ. ດີເນາະ ແນະນຳຄົນຊື່ໆກໍໄດ້ເງິນ. ໃຊ້ແຜນທ່ານເດີ ບໍ່ຕ້ອງໄປແນະນຳແຜນບໍລິສັດດອກ ບໍ່ຈຳເປັນ. ເວົ້າຍາກ ພວກນີ້ເວົ້າຍາກ ກຸ່ມຜູ້ບໍລິໂພກນີ້ເວົ້າຍາກ ມີແຕ່ວ່າຊື້ນີ້ຊື້ໄດ້ເບິດ ຂາຍນາຊື້ກໍໄດ້ພວກນີ້ນະ ຂາຍບ້ານມາຊື້ກໍໄດ້. ແຕ່ວ່າຄັນເວົ້າເລື່ອງການເຮັດທຸລະກິດຫາເງິນນີ້ ໂອ້ຍ ຂ້າຕົວເອງຕາຍດີກວ່າເຂົາວ່າ ຜູກຄໍຕາຍດີກວ່າເຂົາວ່າ. ອາຍ ບໍ່ຈັກຊິເວົ້າ ບໍ່ຈັກຊິວ່າ ເວົ້າຍາກນະ ຈັກຊິເວົ້າກັບໃຜ ຈັກໃຜຊິຊື້ ບັນຫາເຕັມໄປເບິດ ຂໍ້ໂຕ້ແຍ້ງເຕັມໄປເບິດ ເອີ້ນວ່າຜູ້ບໍລິໂພກ. ສະນັ້ນເຮົາມີໜ້າທີ່ຕອບສະໜອງຄວາມຕ້ອງການຂອງຜູ້ບໍລິໂພກ ກໍຄືເຂົາຕ້ອງການຈ່າຍເງິນອອກໄປ ເຂົາຕ້ອງການຊື້. ສະນັ້ນເຮົາມີຫຍັງຕ່າງໆ ເວລາໄປຂາຍຂອງໃຫ້ເຂົາ ຢ່າເວົ້າວ່າສິນຄ້ານີ້ເປັນສິນຄ້າແບບທຸລະກິດເຄືອຂ່າຍໃດ ສິນຄ້ານີ້ຢ່າຊິໄປເວົ້າ ເວົ້າສິນຄ້າຕະຫຼາດໄປໂລດ ຈົບ. ເຄລຍບໍ່? ເຄລຍເນາະ. ຜູ້ບໍລິໂພກໃຫ້ເອົາສິນຄ້າໄປເວົ້າລັກສະນະຂອງຕະຫຼາດໄປໂລດ ຈົບ. ຂາຍ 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 ເຂົາຊື້ ຊື້ ຊື້ ເມື່ອເຂົາຊື້ຊ້ຳແລ້ວ ໃຫ້ເຂົາບອກຕໍ່ ພໍບອກຕໍ່ເລີຍ ເຮົາຫັ້ນໄປຂາຍເອງ. ພໍຂາຍເອງແລ້ວປຶບ ເຮົາແບ່ງກຳໄລໃຫ້ເຂົານິດໜຶ່ງ ແບ່ງໃຫ້ນິດໜຶ່ງ ແລ້ວກໍຖາມເຂົາວ່າ ເຈົ້າຈະໄດ້ຫຼາຍບໍ່ບັດນີ້? ຫ້ວຍ ໄດ້ເງິນ ຄົນເຮົາໄດ້ 5000 10000 ກໍດີໃຈນະ ຄົນນັ້ນນະ. ແລ້ວກໍຖາມວ່າຈະໄດ້ຫຼາຍບໍ່? ຄັນຢາກຫຼາຍຂ້ອຍຊິບອກ. ຈັ່ງມາເວົ້າເຖິງວິທີບັດນີ້ ນັ້ນນາ ເຂົ້າໃຈເນາະ. ຫຼັງຈາກນັ້ນແລ້ວ ຜັນປ່ຽນເຂົາມາເປັນຜູ້ບອກຕໍ່ ແລະ ເອົາເຂົາ ສຸດທ້າຍມາເຂົາຊິກາຍເປັນນັກຂາຍ. ພໍເຂົາເປັນນັກຂາຍແລ້ວ ຫຼັງຈາກເຂົາຂາຍດີ ຂາຍດີແລ້ວຕ່າງໆນີ້ ຈັ່ງຄ່ອຍເອົາມາປະຊຸມ ເອົາມາພົບບໍລິສັດ ເອົາມາພົບແມ່ທີມ ເອົາມາພົບນັ້ນພົບນີ້ ແລ້ວມາຟັງແຜນການຕະຫຼາດ ແຜນທຸລະກິດ. ເຂົາມາຟັງເຫັນຜົນ ເຂົາເຫັນໂອກາດ ເຂົາເຮັດເອງທ່ານ ມັນໄປຂອງມັນເອງແບບນີ້. ບໍ່ແມ່ນວ່າໄປຊວນຄົນບໍ່ຈັກຫຍັງມາເລີຍ ບໍ່ເຄີຍເຮັດທຸລະກິດຈັກເທື່ອ ບໍ່ຈັກຫຍັງນັ້ນແຫຼະ ມາເຮັດທຸລະກິດ ນັກທຸລະກິດ ໃຜຊິໄປເຊື່ອເຂົາ? ເຂົາກໍຄິດວ່າໃຜຊິໄປເຊື່ອເຂົາ ໄປເວົ້າໃສ່ວ່າເຮັດມັນໄດ້ເງິນໃດ ເຂົາກໍບໍ່ເຊື່ອກັນດອກ. ສຸດທ້າຍມາພາກັນເລີກເບິດ ເພາະວ່າຂອງມັນຂາຍໄດ້ ພັດບໍ່ຂາຍ ໄລ່ລ່າ ໄລ່ລ່າກິນຫົວຄິວ ເອີ້ນວ່າເຮັດທຸລະກິດແບບຜິດວິທີເນາະ. ສະນັ້ນ ໂຕນີ້ສຳຄັນ ເພາະວ່າຄັນເຮົາຊິໄປຂະຫຍາຍທຸລະກິດຢ່າງດຽວໂລດ 100% ນີ້ ເຮົາກໍຕ້ອງເບິ່ງເຈົ້າຂອງເອງກ່ອນວ່າ ໜຶ່ງນີ້ ຕົວທ່ານນີ້ຂຽນແຜນການຕະຫຼາດນີ້ເປັນແລ້ວຫຼືຍັງ? ຖ້າຂຽນແຜນກໍບໍ່ເປັນ ແລ້ວທ່ານຊິຊວນເຂົາມາໄດ້ຈັ່ງໃດ? ຂະໜາດຕົວເຮົາເດ້ນີ້ ຕົວເຮົານີ້ຍັງຂຽນບໍ່ເປັນຢູ່ ແລ້ວເຮົາອະທິບາຍແຜນການຕະຫຼາດໃຫ້ຜູ້ອື່ນນີ້ເຂົ້າໃຈຄືເຮົານີ້ໄດ້ຫຼືຍັງ? ສອງຂໍ້ນີ້ ເຮົາຂຽນແຜນການຕະຫຼາດນີ້ເປັນຫຼືຍັງ? ແຜນການຕະຫຼາດຂອງ BPS ເຊໄຕນີ້ ແລ້ວກໍຂໍ້ສອງນີ້ ເຮົາອະທິບາຍແຜນການຕະຫຼາດໃຫ້ກັບຜູ້ອື່ນນີ້ເຂົ້າໃຈຄືເຈົ້າຂອງນີ້ໄດ້ຫຼືຍັງ? ຕອບຄຳຖາມສອງຂໍ້ນີ້ກ່ອນ ຕອບຄຳຖາມສອງຂໍ້ນີ້ກ່ອນ. ຖ້າວ່າຈັກເດ້ ບໍ່ເປັນ ອ້າວ ແລ້ວເຮົາຊິໄປສອນຄົນອື່ນໄດ້ຈັ່ງໃດບາດນີ້? ແລ້ວເຮົາຊິຄິດວ່າຊິໄປຊວນຄົນອື່ນເຮັດທຸລະກິດ ແລ້ວຄົນທີ່ເຂົ້າມາຊິວ່າເຮັດທຸລະກິດ ແລ້ວເຂົາຊິໄປຂາຍທຸລະກິດຕໍ່ໄດ້ຈັ່ງໃດ ເມື່ອແຜນເຂົາກໍບໍ່ເປັນ ອະທິບາຍກໍບໍ່ເປັນ ມັນກໍບໍ່ໄດ້ຕົວະ. ຄັນທຸລະກິດມັນເວົ້າເຖິງວ່າເຈົ້າຕ້ອງຂຽນແຜນການຕະຫຼາດເປັນ ເຈົ້າກໍຕ້ອງສາມາດອະທິບາຍແຜນທຸລະກິດເປັນຕໍ່ ມັນຈັ່ງຊິໄປຂາຍທຸລະກິດໄດ້ ແມ່ນບໍ່? ອ້າວ ບັດທີນີ້ ສົມມຸດວ່າ ຖ້າວ່າເຂົານັ້ນເລີ່ມຕົ້ນຈາກຜູ້ຊື້ບໍ່ດີກວ່າບໍ່? ຊື້ ຊິເປີດບິນມາຊື້ກໍໄດ້ ມາໃຊ້ກ່ອນ ໃຊ້ແລ້ວກໍມີສິນຄ້າ ແລ້ວເອົາສິນຄ້າໄປບອກຕໍ່ ມັນງ່າຍກວ່າທຸລະກິດເດ້. ສ່ວນທຸລະກິດເຮົາຊິຊວນຄົນມາຕອນໃດ? ວິທີຊວນຄົນເຮັດທຸລະກິດຫັ້ນຄື ຖ້າເຈົ້າໃຊ້ສິນຄ້າເອງ ແລະເຈົ້າຂາຍເອງໄດ້ເງິນຫັ້ນນະ ສອງຂໍ້ກ່ອນ ໃຊ້ສິນຄ້າເອງ ພໍໃຈກັບສິນຄ້າ ດີໃຈກັບສິນຄ້າ ພໍໃຈກັບສິນຄ້າ ປະທັບໃຈສິນຄ້າ ແລ້ວທ່ານໄປຂາຍແລ້ວກໍໄດ້ເງິນ. ເວລາໄປຊວນຄົນຫັ້ນນະ ຊວນຄົນມາສອງຂໍ້ນີ້ ຊວນຄົນມາໃຊ້ເອງ ແລ້ວເປັນຄືຂ້ອຍເປັນນີ້ ແລ້ວກໍຊວນຄົນມາຂາຍ ໄດ້ກຳໄລຄືຂ້ອຍ ຈົບ. ເຫັນບໍ່? ມັນຕ້ອງເລີ່ມຕົ້ນຈາກເຮົາໄດ້ໃຊ້ກ່ອນ ຈັ່ງໄປຊວນຄົນມາໃຊ້ໄດ້. ເລີ່ມຕົ້ນຈາກເຮົາຂາຍໄດ້ກຳໄລກ່ອນ ມັນຈັ່ງໄປຊວນຄົນມາຂາຍໄດ້ກຳໄລໄດ້. ບໍ່ແມ່ນເຂົ້າມາປັບ ຂາຍທຸລະກິດ ມາແມ່ ລວຍເດ້ ອັນນີ້ເດ້ ອັນນີ້ ສິນຄ້າຕົວເອງກໍບໍ່ໄດ້ໃຊ້ ສິນຄ້າຕົວເອງກໍບໍ່ໄດ້ຂາຍ. ອ້າວ ບັດຕົວເອງໃນນາມວ່າໄປຊວນຄົນມາເຮັດທຸລະກິດ ຂຽນແຜນເປັນແລ້ວຫຼືຍັງ? ອະທິບາຍແຜນການຕະຫຼາດນີ້ຂອງ BPS ເຊເວຕາ ຂອງບໍລິສັດເພັດເມືອງລາວນີ້ ໃຫ້ຄົນອື່ນນີ້ເຂົ້າໃຈນີ້ ເວົ້າເປັນຫຼືຍັງ? ແລ້ວກະຊວນໃຜບໍ່ໄດ້ ມັນກໍເປັນທຳມະດາແລ້ວທ່ານ ມັນກໍທຳມະດາແລ້ວ. ເຂົາຢ້ານ ເຂົາຢ້ານໄປນຳຜີບ້າ ເຂົາເຈົ້າວ່າ ເຂົາຢ້ານໄປນຳຜີບ້າ ໄປຈັ່ງກະເສຍເງິນ ເຂົາວ່າ ຂາດທຶນແນ່ນອນໝໍນີ້ ຂອງກະຕົວະເອົາ ຂາຍກໍບໍ່ໄດ້ຂາຍ ທໍ້ເດ້ ຈິດໃຈຟໍເດ້ ມັນບໍ່ໄດ້. ສະນັ້ນ ຄົນທີ່ເຂົາໝັ້ນຄົງໃນທຸລະກິດ ກໍຄືຄົນທີ່ໃຊ້ສິນຄ້າເອງ ແລະ ຄົນທີ່ຂາຍສິນຄ້າໄດ້ກຳໄລ ເຂົາຊິຮູ້ ແລະ ເວລາຊວນຄົນມາ ເຂົາບໍ່ໄດ້ຊວນຄົນມາລວຍໆໆໆ ບໍ່ໄດ້ຊວນຄົນມາເຂົ້າມາລວຍ ເຂົາຊວນຄົນມາໃຊ້ສິນຄ້າ ແລ້ວກໍຊວນຄົນມາຂາຍຄືເຂົາເປັນ ຄົນມັນກໍມາງ່າຍ ແລ້ວເຂົາກໍຕອບຄຳຖາມໄດ້. ສະນັ້ນ ກໍຈັ່ງບອກວ່າ ຫຼັກການຊວນຄົນທີ່ຈິງເນາະ ເທັກນິກໃນການຊວນເນາະ ກໍຄືເຮົາຕ້ອງເຊີນຄົນເຂົ້າມາ ຊວນຄົນເຂົ້າມາ ມາເປັນ ມາມີ ມາໄດ້ ມາຮູ້ສຶກໃນສິ່ງທີ່ເຮົານີ້ມີແລ້ວ ເປັນແລ້ວ ໄດ້ແລ້ວ ຮູ້ສຶກແລ້ວ ເທົ່ານັ້ນ ມັນຈັ່ງຊິໝັ້ນໃຈ ແລະ ກໍເກີດຜົນລັບທີ່ດີທີ່ສຸດ ແລະ ຄົນອື່ນເຫັນປຶບ ເຂົາກໍພໍໃຈ ເຫັນບໍ່? ນີ້ຄືການຊວນ ເຮົາຕ້ອງຮູ້ຕົວນີ້ກ່ອນ ຊວນຄົນມາເປັນຜູ້ບໍລິໂພກ ໃຊ້ສິນຄ້າດີ ບອກຕໍ່ ຊວນຄົນມາຂາຍເອົາກຳໄລ ຂາຍເອົາກຳໄລ. ແຕ່ຖ້າວ່າເຮົາຢາກຊວນຄົນມາຂະຫຍາຍ ເຮົາກໍຕ້ອງຂຽນແຜນການຕະຫຼາດເປັນ ແລະ ອະທິບາຍແຜນການຕະຫຼາດເປັນ ເປັນທີ່ປຶກສາເຂົາໄດ້ ຕອບໂຈດເຂົາໄດ້. ແນ່ ພໍເຂົາມາຟັງເຮົາ ຫົວໜ້ານີ້ເຂົາຕັ້ງເປັນອີ່ຫຼີ ພຸ້ນນະ ລາວເວົ້າມາ ແມ່ນຄວາມລາວເບິດ ລາວກໍຕັ້ງເປັນອີ່ຫຼີ. ເຂົາກໍຍອມຮັບເຮົາເປັນຄູຕົວະ ຍອມຮັບເຮົາເປັນອາຈານ ຍອມຮັບເປັນໂຄດເຂົາ. ອັນນີ້ຖາມຫຍັງ? ຈັກເດີ ຖາມບໍລິສັດກ່ອນ ຖາມຫຍັງ? ຈັກເດີ ຖາມບໍລິສັດກ່ອນ. ໂອ້ ກູຊິລອດບໍ່ລະບັດທີນີ້ ເຂົາກໍຄິດໃນໃຈເຂົາ ແຕ່ເຂົາບໍ່ເວົ້າໂດຍຕົງ ກໍມີ ເຫັນບໍ່? ສະນັ້ນ ຖ້າຢາກໝັ້ນຄົງ ຊວນຄົນມາເປັນຜູ້ບໍລິໂພກເນາະ ແລ້ວກໍຊວນຄົນມາຂາຍ ສອງຂໍ້ນີ້ຄືຕົວຫຼັກເລີຍ. ແຕ່ຖ້າເຮົາຈະຊວນມາຂະຫຍາຍໄດ້ບໍ່? ໄດ້ ແຕ່ວ່າຄົນທີ່ຂະຫຍາຍນັ້ນຕ້ອງ ໜຶ່ງ ຕ້ອງໄດ້ຮູ້ສິນຄ້າແລ້ວ ແລະ ກໍຕ້ອງໄດ້ເຂົ້າໃຈເຊັດຕ່າງໆສິນຄ້າ ແລະ ກໍຕ້ອງເຂົ້າໃຈແຜນການຕະຫຼາດແລ້ວ ເຮົາຕ້ອງສອນເຂົາຕໍ່ໄດ້. ແຕ່ຄັນຊິຮອດຕອນນັ້ນ ມັນຕ້ອງໃຊ້ເວລາຍາວອີກແບບໜຶ່ງ. ສະນັ້ນ ເອົາຕົວໜ້ານີ້ກ່ອນທຸກທ່ານ ເອົາຕົວໜ້ານີ້ກ່ອນ ຄືຊວນຄົນມາໃຊ້ສິນຄ້າ ຊວນຄົນມາຂາຍ ຊວນຄົນມາເປັນ ມາມີ ມາໄດ້ ໃນສິ່ງທີ່ເຮົານີ້ເປັນແລ້ວ ມີແລ້ວ ໄດ້ແລ້ວ ເຮົາຈະໝັ້ນໃຈ ເອີ້ນວ່າເປັນຕົວຢ່າງໃຫ້ເຂົາ ເປັນທີ່ປຶກສາໃຫ້ເຂົາ ເປັນແບບຮົ່ມໂພຮົ່ມໄຊໃຫ້ເຂົາ. ເວລາເຂົາສົນໃຈເລື່ອງໃດ ຖາມຂ້ອຍນີ້ ຂຶ້ນກັບຂ້ອຍເບິດ ຂ້ອຍຮູ້ຈັກ. ເຮົາກໍອະທິບາຍສິ່ງທີ່ຮູ້ຈັກໄປ ຄົນນັ່ງຟັງຢູ່ກໍໜ້າເຊື່ອຖືເດ້. ໂອ້ຍ ມັນລາວເປັນອີ່ຫຼີຕົວະ ລາວໄດ້ ລາວເກັ່ງອີ່ຫຼີ. ນີ້ຄືຂໍ້ໜຶ່ງເດີ. ໂອເຄເນາະ ເຂົ້າໃຈເນາະ ຕົວນີ້ເນາະ ເຂົ້າໃຈຕົວນີ້. ສະນັ້ນ ອີກຂໍ້ຕໍ່ມາກໍຄື ເວລາຮັບເງິນໂບນັດ ວິທີດີທີ່ສຸດເດີ ໃຫ້ສະມາຊິກທຸກທ່ານນີ້ ເປີດບັນຊີທະນາຄານມາ ການຄ້າຕ່າງປະເທດເດີ ບັນຊີ ບອກກັນເລີຍ ເພາະວ່າເວລາໂບນັດອອກຫັ້ນ ເວລາໂອນເຂົ້າບັນຊີຂອງທ່ານນັ້ນ ມັນຈະຂັງເນາະ. ທ່ານສາມາດເອົາບັນຊີດັ່ງກ່າວນີ້ ເວລາເຮົາໄດ້ເງິນຕະຫຼອດ ເຮົາສາມາດໄປອັບບັນຊີທະນາຄານຕ່າງໆໄດ້ເນາະ. ແລ້ວເຮົາກໍເອົາບັນຊີຕົວນີ້ໃຫ້ໝູ່ເບິ່ງ ຫຼືວ່າເຮົາມີ BCA One ເພາະວ່າມັນຕ້ອງມີບັນຊີ ມັນຈະມີເປີດ BCA One ໃນແອັບເນາະ. ເຮົາສາມາດເງິນເຂົ້າເງິນອອກ ສາມາດໃຫ້ເຂົາເບິ່ງໄດ້ເລີຍ ເງິນເຂົ້າເງິນອອກ. ບັດນີ້ຄົນອື່ນເຫັນ ເອີຍ ໄດ້ອີ່ຫຼີຕົວນີ້ ໄດ້ເທື່ອລະ 200,000 ກໍແລ້ວແຕ່ວ່າຂ້ອຍໄດ້ຕະຫຼອດ. ອັນນີ້ຄືມັນເປັນຫຼັກຖານອີກຂໍ້ໜຶ່ງທີ່ເຮັດໃຫ້ຄົນນີ້ເຊື່ອໝັ້ນໃນຕົວເຮົາ ວ່າມັນໄດ້ອີ່ຫຼີຕົວນີ້. ເບິ່ງລາວ ບາງທີເຮົາອາດຈະເບິ່ງຄືຄົນບໍ່ລອດນີ້ ເບິ່ງຄືຊິຂາຍບໍ່ເປັນນີ້ ເບິ່ງຄືຊິ ເຂົາຊິເຊື່ອບໍ່ເຈົ້ານີ້ນະ. ແຕ່ວ່າເງິນເຂົ້າບັນຊີຂ້ອຍຕະຫຼອດ ຂ້ອຍກໍເປີດບັນຊີໃຫ້ເຂົາເບິ່ງ ນີ້ເງິນເຂົ້າ ນີ້ມັນເຂົ້າອີ່ຫຼີນີ້ເອື້ອຍ ເຂົ້າອີ່ຫຼີນີ້ ອ້າວ ມັນເຂົ້າອີ່ຫຼີນີ້ແມ່ ອ້າວ ແມ່ນອີ່ຫຼີບໍ່? ຄົນເຫັນເງິນຕົວນັ້ນຕາຕັ້ງແນວທັນ. ສະນັ້ນບັນຊີຕ້ອງເປັນຊື່ເຮົາເອງ ດີສຸດເດີ ດີທີ່ສຸດ ດີທີ່ສຸດນັ້ນນະ ໄດ້ເລີຍ. ເຮົາສາມາດເອົາບັນຊີນີ້ ສາມາດໄປແນະນຳໝູ່ໄດ້ ໄປອະທິບາຍໃຫ້ໝູ່ໄດ້ ເພື່ອເກີດຄວາມໝັ້ນໃຈ ເກີດຄວາມເຊື່ອໃຈວ່າມັນໄດ້ຈິງເນາະ ປະມານນີ້. ຕົວນີ້ສຳຄັນເນາະ ສຳຄັນຕົງນີ້. ສະນັ້ນເນາະ ກໍຄືຂ້າພະເຈົ້າສົ່ງໄວ້ຢູ່ໃນກຸ່ມໜ້າທີ່ຫຼັກໆ ເຫັນບໍ່? ໜ້າທີ່ຫຼັກໆຂອງເຮົານີ້ ຖ້າຢາກສຳເລັດເດີ ເຮັດຫ້າ ຊ ເຫັນບໍ່? ຫ້າ ຊ ເດີ ຫ້າ ຊ ຈື່ໄວ້ເດີ ຕົວ ຊ ຊ້າງອັນນີ້ ຫ້າ ຊ. ຊ ທີໜຶ່ງ ເຮົາຕ້ອງໃຊ້ສິນຄ້າເປັນປະຈຳ ຢ່າຢຸດໃຊ້. ໜ້າທີ່ທີໜຶ່ງເລີຍ ຕົວ ຊ ຕົວທຳອິດ. ຊ ຕົວທີສອງ ເຮົາຕ້ອງແຊ ແຊຄືແບ່ງປັນປະສົບການ ບອກເລົ່າໃຫ້ກັບຄົນອື່ນ ບອກເລົ່າຄົນອື່ນເນາະ ຂ້ອຍມີສິນຄ້າດີ ຂ້ອຍມີທຸລະກິດດີ ແຊບອກຕໍ່ ຂາຍນຳ. ນີ້ຕົວທີສອງເນາະ. ຊ ຕົວທີສາມ ຊວນ ຊວນຄົນມາຂາຍ ຊວນຄົນມາໃຊ້ສິນຄ້າ. ດຽວທຸລະກິດມັນໄປຂອງມັນເອງ. ຊວນຄົນມາຂາຍ ຊວນຄົນມາໃຊ້ສິນຄ້າ. ເປັນຫຍັງຄືຊວນຄົນມາຂາຍ? ເພາະວ່າຄົນເຂົາວ່າການຂາຍນີ້ເຂົາຊິເຂົ້າໃຈງ່າຍ. ຄັນເວົ້າທຸລະກິດນີ້ ເຂົາຮູ້ສຶກວ່າເຂົາໄປບໍ່ເຖິງ ເຂົາຮູ້ສຶກວ່າເຂົາຕ້ອງຮຽນຮູ້ອີກໃໝ່ ເຂົາຮູ້ສຶກວ່າ ແຕ່ເຂົາຮູ້ສຶກແບບມັນຫຍຸ້ງຍາກສຳລັບເຂົາ ເຂົາກໍບໍ່ຢາກເຮັດ. ສະນັ້ນເຮົາຕ້ອງເວົ້າໃນສິ່ງທີ່ມັນງ່າຍສຳລັບເຂົາ ເຂົາສາມາດເຮັດໄດ້. ເວົ້າສ່ຳນີ້ພໍ ເວລາເປີດໃຈຄົນເນາະ ຊວນຄົນມາຂາຍ ຊວນຄົນມາໃຊ້ສິນຄ້າ. ແລະ ຊ ຕົວທີສີ່ ເຊຍ ເຊຍ ຄືເຊຍຄົນຊື້ສິນຄ້າ. ເຮົາມີໜ້າທີ່ເຊຍຂາຍເດ້ ເວົ້າຂາຍ ເຊຍຂາຍ ຊື້ຂາຍ ຊົມເຊີຍ ຍ້ອງ ຊົມເຊີຍ ເຊຍ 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 ໃຫ້ຄົນຊື້. ແລະ ຂໍ້ທີຫ້າ ຄືຊ່ວຍ ຊ່ວຍທີມງານເຮົາໃຕ້ອົງກອນທັງໝົດທີ່ມາ ໃຫ້ເຂົາປະສົບຄວາມສຳເລັດແຕ່ລະຂັ້ນ ໃຫ້ເຂົາເປັນ VIP ໃຫ້ເຂົາເປັນຊຸບເປີ VIP ໃຫ້ເຂົາຂຶ້ນຕຳແໜ່ງບໍລິຫານ. ສະນັ້ນ ຫ້າ ຊ ຖ້າເຮົາເຮັດໄດ້ທຸກໆວັນ ເຮັດໃຫ້ມັນຊຳນານ ເງິນມັນຊິໄຫຼມາເອງ ເຫັນບໍ່? ອັນນີ້ສຳຄັນທີ່ສຸດເນາະ. ສະນັ້ນເຮົາຕ້ອງເຂົ້າໃຈໜ້າທີ່ບົດບາດ ໃນບົດບາດໜ້າທີ່ເນາະ ເຮົາຕ້ອງເຂົ້າໃຈ ຜູ້ທີ່ເຂົາປະສົບຄວາມສຳເລັດນີ້ ເຂົາຕ້ອງເປັນເບິດຫ້າ ຊ ເຂົາຕ້ອງໃຊ້ສິນຄ້າ ຕ້ອງແຊແບ່ງປັນຂາຍສິນຄ້າ ຕ້ອງຊວນຄົນເຂົ້າມາຂາຍ ຊວນຄົນເຂົ້າມາໃຊ້ ແລ້ວກໍຕ້ອງເຊຍ ເຊຍຂາຍສິນຄ້າເປັນ ແລ້ວກໍສຸດທ້າຍຕ້ອງຊ່ວຍອົງກອນໃຫ້ປະສົບຄວາມສຳເລັດທຸກຂັ້ນທຸກຕອນ ຫ້າຂັ້ນຫ້າຕອນເດີ. ນີ້ຄືຜູ້ປະສົບຄວາມສຳເລັດ ເຮັດເບິດຫ້າຂໍ້ນີ້ສຳເລັດແນ່ນອນ. ແຕ່ຖ້າວ່າຄົນທີ່ບໍ່ປະສົບຄວາມສຳເລັດເດ ຫຼືວ່າຄົນທີ່ປະສົບສຳເລັດຢູ່ ແຕ່ວ່າມັນບໍ່ເຕັມຮູບແບບ ເຂົາຊິເລືອກເຮັດຂໍ້ໃດຂໍ້ໜຶ່ງເນາະ. ບາງຄົນກະໃຊ້ສິນຄ້າຢ່າງດຽວແລ້ວກໍພໍ ໃຊ້ຢ່າງດຽວແລ້ວກໍພໍ. ຜູ້ນີ້ເປັນຜູ້ບໍລິໂພກ ເຂົ້າໃຈບໍ່? ຜູ້ບໍລິໂພກ ຜູ້ບໍລິໂພກເຂົາມີໜ້າທີ່ຄືໃຊ້ສິນຄ້າຢ່າງດຽວ ບໍ່ເຮັດຫຍັງດອກຕົວນີ້. ແຕ່ຢ່າຄາດຫວັງວ່າຊິເອົາເງິນມາທາງໃດລວຍ ບໍ່ມີເດ້ທ່ານເດີ. ນັ້ນແຫຼະ ຊິໄປໄດ້ຫຼາຍກວ່ານັ້ນບໍ່ມີເດ້ເນາະ. ກໍເຈົ້າໄດ້ສິນຄ້າໄປໃຊ້ເດ້ ແບບໄປຊື້ນ້ຳມັນແລ້ວຢູ່ປ້ຳ ເຂົາມີວ່າຊື້ທຸກຄັ້ງ ແລ້ວກໍ ຫ້ວຍ ຂ້ອຍຊື້ຫຼາຍແລ້ວ ເອົາອັນນັ້ນແບ່ງເງິນໃຫ້ຂ້ອຍແດ່ຕິ ມັນບໍ່ໄດ້ມີເດ້ເນາະ. ນີ້ເດ້ ມັນຍັງມີໃຫ້ທ່ານ ຊື້ສິນຄ້າກໍຈົບແຕ່ສິນຄ້າ ຊິໄປມີຢ່າງອື່ນມັນກໍບໍ່ມີ ໄດ້ສິນຄ້າໄປແລ້ວເນາະ. ສະນັ້ນຜູ້ບໍລິໂພກມີໜ້າທີ່ໃຊ້ສິນຄ້າເນາະ. ສະນັ້ນເຮົານີ້ ຖ້າເຮົາເປັນນັກຂາຍເດ ຖ້ານັກຂາຍມີໜ້າທີ່ຫາສິນຄ້າທີ່ດີ ສິນຄ້າຕ້ອງແກ້ໄຂບັນຫາໃຫ້ຜູ້ອື່ນໄດ້ ແລະ ຕ້ອງຕອບໂຈດຄວາມຕ້ອງການຂອງຜູ້ບໍລິໂພກ ໄປຂາຍໃຫ້ເຂົາ. ເບິ່ງວ່າຄົນເຂດນີ້ນີ້ ເຂົາສະຜົມບໍ່? ຄັນສະຜົມຢູ່ ກໍຕິດຕໍ່ເອົາສະຜົມນີ້ເດ ຊຸດສະຜົມ ແຊມພູ ຄຣີມນວດ ຈາກບໍລິສັດເຮົານີ້ໄປຂາຍ. ເຂົາແປງສີຟັນບໍ່? ກໍເອົາຢາສີຟັນນີ້ໄປຂາຍ. ເຂົາກິນກາເຟບໍ່? ເອົາກາເຟໄປຂາຍ. ເຂົາເປັນປະດົງບໍ່? ປວດຂໍ້ປວດເຂົ່າບໍ່? ກໍເອົາຊາແກ້ປວດໄປຂາຍ. ເຂົາເປັນຕັ້ງຊົງບໍ່? ມັກເມື່ອຍບໍ່? ຫຍັງບໍ່? ກໍເອົາຊາຕັ້ງຊົງໄປຂາຍ. ເອົ້າ ເຂົາເປັນອີ່ຫຍັງ ເຮົາກໍມີໜ້າທີ່ນຳສິນຄ້າຈາກບໍລິສັດນີ້ໄປຕອບໂຈດ ໄປແກ້ໄຂບັນຫາຊ່ອຍເຂົາ ໃຫ້ເຂົານີ້ໄດ້ຜົນປະໂຫຍດ. ນັກຂາຍກໍມີໜ້າທີ່ຕອບໂຈດລູກຄ້າ, ມີໜ້າທີ່ແກ້ໄຂບັນຫາ, ມີໜ້າທີ່ເອົາສິນຄ້າທີ່ດີ ມີຄຸນນະພາບ ໄປຕອບໂຈດໃຫ້ຜູ້ບໍລິໂພກໄດ້. ນັກຂາຍກໍມີໜ້າທີ່ເທົ່ານັ້ນ ບໍ່ແມ່ນນັກຂາຍ ເຈົ້າເຂົ້າມາຢາກເປັນນັກຂາຍ ແຕ່ລະມື້ບໍ່ເຮັດຫຍັງ ຂາຍກໍບໍ່ຂາຍ. ຊື້ກໍບໍ່ຊື້ ນັ່ງມິ່ງຢູ່ໃດຈັກລວຍ ມັນບໍ່ມີ ມັນບໍ່ສົມເຫດສົມຜົນເນາະ ເວົ້າ. ສະນັ້ນເຈົ້າຕ້ອງເຮັດໜ້າທີ່ຂອງເຈົ້າໃຫ້ຄົບເນາະ. ສ່ວນນັກສ້າງເຄືອຂ່າຍ ຜູ້ໃດຊິເປັນນັກສ້າງເຄືອຂ່າຍ? ຂ້ອຍເປັນນັກທຸລະກິດເດ້ ຂ້ອຍເປັນນັກສ້າງເຄືອຂ່າຍ ແມ່ນບໍ່? ສັງເກດເບິ່ງພຶດຕິກຳເຈົ້າຂອງແຕ່ລະມື້ເບິ່ງຫັ້ນ ເຈົ້າເຮັດຫຍັງຢູ່? ນັກສ້າງເຄືອຂ່າຍນີ້ ເຂົາມີໜ້າທີ່ຊວນຄົນມາຂາຍ ແລະ ຊວນຄົນມາໃຊ້ສິນຄ້າ ສອງຢ່າງແຄ່ນີ້ເອງ. ຊວນຄົນມາເປີດບິນເນາະ ມັນມີ ໜຶ່ງ ຊວນຄົນມາຊື້ສິນຄ້າ, ສອງ ຊວນຄົນມາຂາຍ, ສາມ ຊວນຄົນມາເປີດບິນ. ແຕ່ລະມື້ເຮັດໜ້າທີ່ເທົ່ານີ້ແຫຼະ ຄືນັກຂະຫຍາຍເຄືອຂ່າຍ. ແຕ່ຄັນແຕ່ລະມື້ບໍ່ມີສາມຂໍ້ນີ້ ແລ້ວເຈົ້າເຮັດອີ່ຫຍັງບາດນີ້? ແລ້ວກໍມານັ່ງຈົ່ມບໍ່ເຫັນໄດ້ຫຍັງ. ເຮັດມາ 2-3 ປີ ເຮັດຊະບໍ່? ບໍ່ແມ່ນຈະເປີດບິນສະໝັກຊື່ໆ ນັບແຕ່ມື້ສະໝັກມາບໍ່ໄດ້ເຮັດຫຍັງ. ຂາຍ 3 ວັນ ພັກ 10 ເດືອນ ນີ້ຊິ ປະເຕີປະເຕມາອີກ ຂາຍອີກ 3 ມື້ ພັກອີກ 12 ເດືອນ ລະເຮັດມາແລ້ວ 2 ປີ ເພິ່ນວ່ານີ້ ພິມບ້າ ມັນບໍ່ແມ່ນ. ຄົນທີ່ເຮັດແນວໃດກໍຕາມ ເຈົ້າກໍຕ້ອງເຮັດໜ້າທີ່ເຈົ້າໃນທຸກໆວັນ ເຮັດໃຫ້ມັນໄດ້ເນາະ. ສະນັ້ນຜູ້ບໍລິໂພກ ຄັນວ່າສະໝັກມາ ຂ້ອຍຊື້ກິນໃຊ້ຊື່ ຂ້ອຍເຂົ້າໃຈຢູ່ ກໍມີໜ້າທີ່ໃຊ້ສິນຄ້າ ໄດ້ໃຊ້ບໍ່ນີ້ ເພິ່ນວ່າ ບໍ່ໃຊ້ ເພິ່ນວ່າ. ອ້າວ ໄປຊື້ຢູ່ຕະຫຼາດນະເດ້ ແລ້ວເຈົ້າສະໝັກມາຊື້ສິນຄ້າໝ່ອງໃດ? ເຈົ້າກໍບໍ່ໄດ້ເປັນຜູ້ໃຊ້ສິນຄ້າອີກເນາະ ບໍ່ໄດ້ເຮັດຫຍັງສະຫຼຸບແລ້ວ. ຖ້າເຈົ້າມາເປັນນັກຂາຍ ອ້າວ ຄັນເປັນນັກຂາຍກໍມີໜ້າທີ່ແຕ່ລະມື້ກໍຄິດຫາວ່າຊິເອົາສິນຄ້າຫຍັງນໍໄປຕອບໂຈດຜູ້ບໍລິໂພກ, ຊິເອົາສິນຄ້າຫຍັງນໍໄປແກ້ໄຂບັນຫາຊ່ອຍຜູ້ຊື້, ຊິເອົາສິນຄ້າຫຍັງນໍທີ່ມັນຈຳເປັນຕ້ອງຊື້ ແລະ ຈຳເປັນຕ້ອງໃຊ້ ຄົນຈຳເປັນຕ້ອງໃຊ້ນີ້ ຂ້ອຍຊິເອົາສິນຄ້າຈາກບໍລິສັດນີ້ ໄປຕອບໂຈດເຂົາ ໄປຂາຍໃຫ້ເຂົາໃຫ້ໄດ້. ນີ້ເຂົາເອີ້ນວ່ານັກຂາຍຄືກັນ. ນີ້ເຮົາກຳລັງເວົ້າເຖິງໜ້າທີ່ຂອງນັກຂາຍຢູ່ເດີ. ຕໍ່ມາເນາະ ນັກສ້າງເຄືອຂ່າຍ, ໜ້າທີ່ຂອງນັກສ້າງເຄືອຂ່າຍ ແຕ່ລະມື້ຕ້ອງເຮັດສາມຂໍ້. ໜຶ່ງ ຊວນຄົນມາໃຊ້ສິນຄ້າ, ສອງ ຊວນຄົນມາຂາຍ, ສາມ ຊວນຄົນມາເປີດບິນ. ແຕ່ລະມື້ເຮັດສາມຂໍ້ ເຮັດນີ້ສາມຂໍ້ ເອີ້ນວ່າເຈົ້າຄືນັກສ້າງເຄືອຂ່າຍ. ແຕ່ຖ້າວ່າບໍ່ຊວນໃຜມາຂາຍເລີຍເນາະ ບໍ່ຊວນໃຜມາໃຊ້ສິນຄ້າເລີຍ ແລ້ວບໍ່ຊວນເປີດບິນຫຍັງເລີຍ ເຈົ້າເປັນອີ່ຫຍັງລະບາດນີ້? ອ້າວ ຖ້າເຈົ້າໃຊ້ຢ່າງດຽວ ເຈົ້າກະເປັນພຽງຜູ້ໃຊ້ສິນຄ້າ ເຈົ້າບໍ່ໄດ້ເປັນນັກສ້າງເຄືອຂ່າຍ. ສ່ວນວິທະຍາກອນ ບອກໄວ້ເດີ ຖ້າຜູ້ໃດຢາກເປັນວິທະຍາກອນ ຖ້າຢາກເປັນວິທະຍາກອນເນາະ ຝຶກໄວ້ເລີຍ. ວິທະຍາກອນນີ້ມີໜ້າທີ່ຫຍັງຮູ້ບໍ່? ວິທະຍາກອນທຸກຄົນນີ້ມີໜ້າທີ່ເຊຍຂາຍສິນຄ້າ. ເຂົ້າໃຈຕິ? ເຊຍຂາຍສິນຄ້າ. ບາງຄົນນີ້ ຖ້າເປັນນັກຂາຍທຳມະດານີ້ ກັບວິທະຍາກອນຕ່າງກັນເດ້. ຄືຂ້າພະເຈົ້ານີ້ເປັນວິທະຍາກອນ ເປັນທັງນັກຂາຍ ເປັນທຸກຢ່າງເນາະ. ສົມມຸດວ່າເຮົາຈະເປັນ ທີ່ຂ້າພະເຈົ້າຟັງວ່າ ວິທະຍາກອນກັບນັກຂາຍຕ່າງກັນຈັ່ງໃດບໍ່? ນັກຂາຍນີ້ທຳມະດານີ້ ເຂົາຈະຂາຍສະເພາະສິ່ງທີ່ເຂົາໃຊ້ເອງ. ສັງເກດເດີ ນັກຂາຍທຳມະດາເນາະ ນັກຂາຍທຳມະດາຄືຈະຂາຍສະເພາະໃນສິ່ງຕົວເອງໃຊ້ເອງ. ຂ້ອຍຖ້າໃຊ້ດີກ່ອນຈັ່ງຂາຍ. ນີ້ຄັນຂ້ອຍໃຊ້ດີ ໂອ້ຍ ຊ່ຳຊິຂາຍ ຂ້ອຍຊິຂາຍແຕ່ຂ້ອຍໃຊ້. ເອີ້ນວ່າ ນີ້ຄືນັກຂາຍທຳມະດາເນາະ ກະຂາຍສິນຄ້າທີ່ຕົວເອງໃຊ້ແລ້ວ ກະຕອບໂຈດຜູ້ອື່ນ. ແຕ່ວິທະຍາກອນນີ້ນະ ເວລາເຮົາຢາກເປັນວິທະຍາກອນໃນຕົວເອງໂດຍຕົງເນາະ ກ່ອນ. ສະນັ້ນ ວິທະຍາກອນມີໜ້າທີ່ເຊຍຂາຍສິນຄ້າທຸກຕົວ ແມ້ຕົວເອງບໍ່ໄດ້ໃຊ້ກໍຕາມ. ເຂົ້າໃຈບໍ່? ສະນັ້ນເປັນຫຍັງຂ້າພະເຈົ້າຈຶ່ງພະຍາຍາມໃຫ້ທຸກທ່ານທີ່ຈະເປັນຜູ້ນຳທີ່ເວົ້າມານີ້ ຕ້ອງໃຫ້ໃຊ້ສິນຄ້າເດີ ຕ້ອງໃຫ້ໃຊ້ເດີ ໃຊ້ເດີ ຕົວໃດມາຕາມໃຫ້ໄດ້ໃຊ້ເດີ ໃຊ້ເດີ. ບາງທີເຮົາໃຊ້ນະຕົວນັ້ນ ເພື່ອເຮົາຈະໄປເຊຍຂາຍຊ່ອຍທີມເດ້ ເຂົ້າໃຈບໍ່? ຕົວຢ່າງຄື ຄຣີມທາຜິວນີ້ ເຮົາເອງຫັ້ນ ເຮົາອາດຈະຂາຍບໍ່ດີ ຂາຍບໍ່ເກັ່ງ ຂ້ອຍຂາຍໄດ້ແຕ່ສະບູ. ບັດທີມຂອງເຮົາເດ້ບັດນີ້ ກຸ່ມນີ້ເຂົາຂາຍໄດ້ ເຮັດຈັ່ງຊັ້ນ ເຂົາຂາຍໄດ້ຄຣີມທາຜິວນີ້ ຄຣີມໂລຊັນນ້ຳຫອມ ເຂົາຂາຍໄດ້ດີຂະໜາດ ແຕ່ວ່າຕົວເຮົາເອງຂາຍບໍ່ໄດ້ ແຕ່ວ່າເຂົາຂາຍໄດ້. ບັດເຂົາເຊີນເຈົ້າມາເປັນວິທະຍາກອນ ເຈົ້າຊິເຮັດຈັ່ງຊັ້ນ? ໜ້າທີ່ເຮົາ ເຮົາຕ້ອງເຊຍຂາຍໄດ້ທຸກສິນຄ້າ. ສະນັ້ນ ວິທະຍາກອນເຂົາຕ້ອງຮູ້ທຸກສິນຄ້າ ເຂົ້າໃຈຕິ? ຮູ້ເບິດທຸກຢ່າງ ຮູ້ກິ່ນ ຮູ້ລົດຊາດ ຮູ້ທຸກຢ່າງ ສ່ວນສັບພະຄຸນມັນຈັ່ງໃດ ໄປອ່ານໃນສະຫຼາກເອົາເພີ່ມ ໄປສຶກສາເພີ່ມເຕີມ ໄປຮຽນຮູ້ເພີ່ມເຕີມ. ແຕ່ວ່າຄຳວ່າວິທະຍາກອນນີ້ ນັກວິທະຍາກອນທີ່ດີທີ່ເກັ່ງ ເຂົາມີໜ້າທີ່ເຊຍຂາຍສິນຄ້າທຸກໂຕ ແມ້ກະທັ່ງຕົວນັ້ນທ່ານບໍ່ໄດ້ໃຊ້ເອງກໍຕາມ, ຕົວນັ້ນທ່ານຖືວ່າທ່ານທີ່ໃຊ້ເອງ ແຕ່ວ່າທ່ານຂາຍບໍ່ໄດ້ກໍຕາມ. ແຕ່ຖ້ານັກຂາຍທຳມະດານີ້ຈະເວົ້າສະເພາະສິ່ງທີ່ຕົວເອງນີ້ຂາຍໄດ້, ຕົວເອງຂາຍໄດ້ ຕົວໃດກໍເວົ້າແຕ່ຕົວຂາຍຫັ້ນແຫຼະ, ຕົວອື່ນນີ້ບໍ່ເວົ້າແຫຼະ. ແຕ່ຖ້າເປັນວິທະຍາກອນບໍ່ໄດ້ເດ້, ວິທະຍາກອນຕ້ອງສາມາດເຊຍຂາຍ ສິນຄ້າໄດ້. ຕົວຢ່າງຄື ໄກ່ອຳພອນນັດຄົນມານັ່ງຟັງປັບ ໄກ່ອຳພອນມີໜ້າທີ່ແນະນຳເນາະ ຂອງໄກ່ອຳພອນຊິຊວນເຂົາເດ້. ໄກ່ອຳພອນເປັນນັກຂະຫຍາຍເຄືອຂ່າຍ ໄກ່ອຳພອນຊິຊວນຄົນຜູ້ນີ້ມາຂາຍ ຊວນຄົນມາໃຊ້ສິນຄ້າ ໄກ່ອຳພອນຊິຊວນເຂົາ. ແຕ່ວ່າຢາກໃຫ້ໝັ້ນໃຈເພີ່ມເຕີມ ຊວນແມ່ທີມມາ ຊວນຕຳແໜ່ງແມ່ທີມມາ ວັນໄຊ ວັນໄຊຊ່ອຍແດ່. ວັນໄຊມາຕອນນັ້ນ ວັນໄຊບໍ່ແມ່ນໃນນາມນັກສ້າງເຄືອຂ່າຍເດ້ ໃນນາມວິທະຍາກອນ ຕ່າງແຕ່ວ່າບໍ່ແມ່ນເປັນພິທີການຈັບໄມຕ່າງໆ ຊີ້ ເປັນວິທະຍາກອນແບບນັ່ງຄຸຍກັນ. ແຕ່ວ່າໜ້າທີ່ຂອງວັນໄຊແມ່ນຫຍັງ? ໜ້າທີ່ຂອງວັນໄຊຄືເຊຍຂາຍສິນຄ້າໂຕນີ້ ເຊຍໃຫ້ເຂົາສະໝັກ ເຊຍໃຫ້ເຂົາຊື້ ແລ້ວກໍເຮົາມີໜ້າທີ່ທີອັບຍົກຍ້ອງລູກທີມເຮົາ ມີທີອັບຍົກຍ້ອງໄກ່ອຳພອນ ເພາະວ່າໄກ່ອຳພອນເປັນຄົນຊວນເຂົາເດ້. ພໍຊວນເຂົາມາປັບ ເຮົາຕ້ອງຍົກຍ້ອງໄກ່ອຳພອນນີ້ ໄກ່ອຳພອນເກັ່ງ ມີຄວາມສາມາດຕົງນີ້ ຕົງນີ້ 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 ແລະເຮົາມີໜ້າທີ່ເຊຍຊ່ອຍໄກ່ອຳພອນໃຫ້ຜູ້ນີ້ຕັດສິນໃຈຊື້ ຕັດສິນໃຈສະໝັກ ຕັດສິນໃຈມາຂາຍ. ເຮົາມີໜ້າທີ່ເຊຍຊ່ອຍ ນີ້ຄືໜ້າທີ່ວິທະຍາກອນ ຕ້ອງສາມາດເຊຍໃຫ້ຜູ້ອື່ນຊື້ສິນຄ້າ ໃຊ້ສິນຄ້າ ຂາຍສິນຄ້າ ແລ້ວກໍສະໝັກຮ່ວມທຸລະກິດໃຫ້ໄດ້. ອັນນີ້ຄືໜ້າທີ່ຂອງວິທະຍາກອນ ຕ້ອງຝຶກໄວ້ເດີ ທຸກທ່ານຝຶກໄວ້ເດີເນາະ. ສ່ວນຜູ້ນຳບາດນີ້ ຜູ້ນຳເນາະ ຖ້າຢາກເປັນຜູ້ນຳອົງກອນ ຂ້ອຍຊິມີທີມຫຼາຍໆຄົນ ຂ້ອຍເປັນຖານະຜູ້ນຳທີມງານຂ້ອຍເບິດ. ຜູ້ນຳມີໜ້າທີ່ຫຍັງຮູ້ບໍ່? ຜູ້ນຳຊື່ໆນີ້ ຜູ້ນຳມີໜ້າທີ່ຊ່ວຍເຫຼືອອົງກອນໃຫ້ເຕີບໂຕ. ສະນັ້ນຜູ້ນຳຄືວັນໄຊນີ້ ຄືແມ່ຍອງນີ້ ມີໜ້າທີ່ໃຫ້ກຳລັງໃຈ ມີໜ້າທີ່ຊ່ວຍເຫຼືອທີມງານທຸກຄົນໃນອົງກອນໃຫ້ຂຶ້ນຕຳແໜ່ງສູງສຸດຂອງບໍລິສັດ ໃຫ້ຂຶ້ນຕຳແໜ່ງໄປສູງສຸດໂລດ ທຸກຄົນໄປໃນເສັ້ນທາງດຽວກັນ. ເຮົາມີໜ້າທີ່ປ້ອງຄົນເຂົ້າລາງ ລາງລົດໄຟລາງນີ້ນະ ຂຶ້ນລາງປຶບ ແລ້ວລົດໄຟຕົວນີ້ມັນຈະພາສົ່ງປຸດໄປຮອດເປົ້າໝາຍ. ເຮົາມີໜ້າທີ່ຊ່ວຍເຫຼືອອົງກອນທຸກໆຄົນທີ່ໃຕ້ອົງກອນເຮົານີ້ ໃຫ້ເຂົາມາຂຶ້ນລົດໄຟຕົງນີ້ ແລ້ວກະຂຶ້ນລາງນີ້ ແລ້ວກະສົ່ງເສີມໃຫ້ເຂົາເຕີບໂຕ. ນີ້ຄືຜູ້ນຳມີໜ້າທີ່ຕົງນີ້. ສະຫຼຸບເລີຍ ຜູ້ບໍລິໂພກມີໜ້າທີ່ໃຊ້ສິນຄ້າ ຜູ້ຂາຍມີໜ້າທີ່ນຳສິນຄ້າດີ ສິນຄ້າແກ້ໄຂບັນຫາຜູ້ຄົນໄດ້ ສາມາດຕອບໂຈດບັນຫາຜູ້ຄົນໄດ້ ມາໃຫ້ລູກຄ້າ. ສາມ ນັກສ້າງເຄືອຂ່າຍນີ້ມີໜ້າທີ່ຊວນຄົນມາຂາຍ ຊວນຄົນມາໃຊ້ສິນຄ້າ ຊວນຄົນມາເປີດບິນ. ສີ່ ນັກວິທະຍາກອນມີໜ້າທີ່ເຊຍຂາຍສິນຄ້າ ເຂົ້າໃຈບໍ່? ມີໜ້າທີ່ເຊຍຂາຍສິນຄ້າໃຫ້ໄດ້ຫຼາຍທີ່ສຸດ ໃຫ້ໄດ້ຍອດສູງທີ່ສຸດ ວິທະຍາກອນນະ. ແລະຂໍ້ທີຫ້າ ຜູ້ນຳ ຜູ້ນຳນີ້ມີໜ້າທີ່ຊ່ວຍເຫຼືອສົ່ງເສີມອົງກອນນີ້ໃຫ້ເຂົາເຕີບໂຕເຕີບໃຫຍ່ເນາະ. ສະນັ້ນທ່ອງຈຳໄວ້ ຂ້າພະເຈົ້າສົ່ງໃຫ້ໃນກຸ່ມເດີ ໄປເຊບເອົາມາເອົາ ຫ້າໜ້າທີ່ຫຼັກ. ເຮົາຖ້າຢາກເປັນມືອາຊີບ ຖ້າຢາກເກັ່ງ ຢາກເປັນຜູ້ສຳເລັດໃຫຍ່ໆ ເຮັດຫ້າຂໍ້ນັ້ນ ໃຊ້ ແຊ ຊວນ ເຊຍ ແລ້ວກະຊ່ວຍ. ເຮົາຊິເປັນເບິດຫ້າກຸ່ມ ແລ້ວເຮົາກໍຊິກາຍເປັນຜູ້ບໍລິຫານອົງກອນທີ່ເຕີບໂຕ ແລະ ຍິ່ງໃຫຍ່ໄດ້ເລີຍ. ເຄລຍເນາະ? ເຂົ້າໃຈເນາະມື້ນີ້ເນາະ? ອັນນີ້ຄືເປັນເລື່ອງລາວດີໆ ທີ່ຂ້າພະເຈົ້າມາລົມສູ່ຟັງ ມາແບ່ງປັນສູ່ຟັງເນາະ ເພື່ອໃຫ້ທຸກທ່ານນີ້ພົບເຈີກັນຈັ່ງຊີ້ທຸກວັນ ທຸກທ່ານ ເພື່ອໃຫ້ໄດ້ຄວາມຮູ້ ໄດ້ຄວາມຄິດ ອັນໃດທີ່ທ່ານຄິດໄດ້ດຽວນີ້ ເອີຍ ມັນແມ່ນເດ້ນີ້ ເຊບອອກມາ ແລະ ຊິໃຫ້ຮູ້ເບິດ ເຂົ້າໃຈເບິດ ບາດດຽວເປັນໄປບໍ່ໄດ້ດອກ ດຽວຟັງໄປຟັງມາກໍຫຼັບຊ້ຳ. ແຕ່ວ່າອັນໃດທີ່ມັນກະຕຸ້ນຕົວເຮົາໄດ້ ມັນໄປຕອບຕົວເຮົາໄດ້ເປະ ເຮີ້ຍ ຕົວນີ້ມັນແມ່ນເດ້ນີ້ ຈື່ມັນຕົວນັ້ນ ແລ້ວກໍເອົາໄປປະຕິບັດໄດ້ເລີຍ ຈື່ຕົວນັ້ນເອົາໄປປະຕິບັດໄດ້ເລີຍ ແລະມັນອອກຜົນແບບໃດ ແລະທ່ານກໍເກັບເອົາເປັນຄວາມຮູ້ຕໍ່ ເພື່ອໄປສອນທີມງານຕໍ່ອີກ. ເຫັນບໍ່? ເກັບເອົາຄວາມຮູ້ເປັນຂໍ້ ເປັນຂໍ້ ເປັນຂໍ້ໄປ. ປົກກະຕິຄວາມຮູ້ດີໆແບບນີ້ທຸກທ່ານ ມັນຊິມີຢູ່ໃນຄອສຢູ່ແລ້ວ. ໃນຄອສຂອງເຮົານີ້ ໂອ້ ແຮ່ງລຶກໄປເລື້ອຍໆ ທຸກທ່ານເນາະ. ຂ້າພະເຈົ້າເອົາວິຊາດັ່ງກ່າວນີ້ຫາເງິນມາໄດ້ຫຼາຍລ້ານມາແລ້ວ ວ່າຊັ້ນ ຫຼາຍລ້ານບາດມາແລ້ວໃນອະດີດ. ເປັນຄວາມຮູ້ດີໆທີ່ແບ່ງປັນ. ແຕ່ສ່ວນທີ່ເຫຼືອວ່າຜູ້ໃດຊິເອົາໄປນຳໃຊ້ໃຫ້ເກີດປະໂຫຍດ, ຜູ້ໃດຊິເອົາຄວາມຮູ້ດັ່ງກ່າວນີ້ມາກໍ່ສ້າງເຈົ້າຂອງເພື່ອເປັນນັກຂາຍມືອາຊີບ, ອັນນີ້ຂຶ້ນກັບຄວາມອົດທົນ, ຄວາມພຽນ, ຄວາມມານະ, ຄວາມສູ້ຊົນ, ຄວາມເອົາໃຈໃສ່ຂອງຕົວຂອງແຕ່ລະຄົນເນາະ, ມີວິໄນເນາະ, ແຕ່ລະຄົນມີວິໄນບໍ່ຄືກັນ. ສະນັ້ນ ຖ້າວ່າຜູ້ໃດຟັງແລ້ວກໍແລ້ວໄປ, ເຂົາກໍຊິໄດ້ໃນສ່ວນທີ່ເຂົາແລ້ວໆໄປ. ຖ້າວ່າຜູ້ໃດຟັງແລ້ວບໍ່ແລ້ວໄປ, ມັນຕ້ອງເອົາມານຳໃຊ້ເປັນປະໂຫຍດຕໍ່ໄປ. ກະຢ່າລືມກໍແລ້ວກັນ, ເອົາຄວາມຮູ້ດັ່ງກ່າວນີ້ເຂົ້າໄປໃນຊ່ອງຢູທູບເດີທ່ານເດີ. ຊ່ອງຢູທູບແຊນແນວເນາະ, ພິມໂລດ PML ນີ້ແຫຼະ ໂລໂກ້ນີ້ PML 2020 Official ເດີ, ພິມໄປ PML. ທ່ານພິມໄປໂລດຢູ່ໃນຢູທູບ, ພິມວ່າ PML 2020 ມັນຊິເກີດ Official ເຂົ້າມາ ກົດເຂົ້າໄປປັບ ແລະ ຢ່າລືມກົດ Subscribe ໄວ້ນຳ. ໂຕນັ້ນຈະມີເລື່ອງລາວດີໆ ທຸກໆຢ່າງລວມຢູ່ໃນເບິດເລີຍ. ເຂົ້າໄປເບິ່ງໃນ playlist ເດີ playlist ທ່ອງທ່ຽວ playlist ລົງພື້ນທີ່ playlist ສິນຄ້າ playlist ມັນຈະມີເຕັມຢູ່ໃນ YouTube ຫັ້ນ. ຢ່າລືມກົດ Subscribe ແລ້ວກໍກົດກະດິ່ງໄວ້ນຳ ເພື່ອແຈ້ງເຕືອນທຸກໆຄັ້ງ. ຂ້າພະເຈົ້າຈົບໄລນີ້ແລ້ວ ກໍຂ້າພະເຈົ້າກໍໄປໂຫຼດອອກມາ ແລ້ວກໍໄປສົ່ງໄວ້ໃນ YouTube ຫັ້ນ ເພື່ອຈະເກັບໄວ້ແບບນີ້ອີກ 10 ປີ 20 ປີ ເອົາໄວ້ເບິ່ງເຈົ້າຂອງຕອນຍັງໜຸ່ມ ເວລາເຮົາເຖົ້າແລ້ວ ວ່າວັນທີຕອນນີ້ ຕອນຍັງໜຸ່ມນີ້ເວົ້າຫຍັງໄວ້ແລ້ວ ກໍເປັນຄວາມຮູ້ເກັບໄວ້ເຕັມໆນັ້ນເອງ. ດຽວຂ້າພະເຈົ້າຈະລາລົງແລ້ວເດີ ດຽວເຈີກັນມື້ອື່ນກໍແລ້ວກັນ. ມື້ອື່ນກໍຊິຄຸຍກັນອີກຫົວຂໍ້ເລື່ອງລາວຂອງການຂາຍແຫຼະ ເບິດອາທິດ ທິດນີ້ ຊິມີແນວຝາກຕ້ອນໃຫ້ທຸກທ່ານໄດ້ເກັບເອົາຄວາມຮູ້ດີໆແບບນີ້ ແລ້ວກໍມາພົບເຈີກັນ ມາອໍເດີຫຍັງກໍອໍເດີໄວ້ຢູ່ຕົງນີ້ແຫຼະ ເຄລຍກັນເນາະ. ດຽວຂ້າພະເຈົ້າຈະໄປເຊັກລິສໃຫ້ກໍແລ້ວກັນ. ຕອນນີ້ເວລາສົມຄວນແລ້ວ ເວລາ 9 ໂມງແລ້ວທຸກທ່ານເນາະ. ດຽວລາລົງ ໄດ້ເຈີກັນມື້ອື່ນ. ສຳລັບມື້ນີ້ ຂ້າພະເຈົ້າ ທົງໄຊ ປີຊາ ເພັດເມືອງລາວ ກັບລາຍການທົງໄຊ ປີຊາພາລົມ ຂໍລາລົງແລ້ວ. Good night, see you tomorrow ທຸກທ່ານ ສະບາຍດີ.